ຂໍໂອກາດພະເຖລະ. ປຸນຍັນເຈ ປຸລິໂສ ກະຍິລາ ກະຍິລາທິນັງ ປຸນນະປຸນນັງ ຕຳຫິ ສັນທັງ ກະຍິລາທະ ສຸໂຂ ປຸນຍັດສະ ອຸນຈະໂຍ ນະມັດຖຸ ລັດຕະນະຕະຍັດສະ. ຂໍຄວາມນອບນ້ອມຈົ່ງມີແດ່ພະລັດຕະນະໄຕ. ຂໍຄວາມສຸກຄວາມຈະເລີນຈົ່ງມີແກ່ທ່ານທັງຫຼາຍ ໂດຍທົ່ວກັນທຸກທ່ານເທີນ. ຂໍໂມທະນາ, ຂໍໂອກາດພະເຖລະ, ຂໍຖວາຍຄວາມນ້ອມພະເຖລະ, ຂໍສະເລີນພອນອອກຕົນຍາດໂຍມເນາະ. ມື້ນີ້ກໍເປັນວາລະເນາະ, ໂອກາດດີທີ່ຄູບາໄດ້ມາກ່າວທຳມະທຳໂມໃຫ້ຟັງເນາະ, ເອີ້ນວ່າສະໂມທິນິກະຖາ ໃຫ້ເຈົ້າພາບເຈົ້າທາ ຜູ້ທີ່ມາຮ່ວມງານປະຕິບັດທຳເນາະ, ກະວັນທີ 5 ເນາະ, ມື້ນີ້ວັນທີ 5 ເຈົ້າພາບ ຫຼາຍເຈົ້າພາບຮ່ວມກັນເນາະ. ຄືໜຶ່ງກໍຄືເຈົ້າພາບທີ່ເປັນຄະນະຄູບາອາຈານໜຶ່ງເນາະ, ແລ້ວກໍຈະເປັນພາບຫຼັກເຈົ້າພາບຮ່ວມກັນຫຼາຍໆ ທີ່ວ່າມີລາຍຊື່ເນາະ. ມື້ນີ້ກໍໄດ້ກ່າວຄາຖາໃນເບື້ອງຕົ້ນເນາະ, ເອີ້ນວ່າຄາຖາທີ່ມີຄວາມໝາຍວ່າ ປຸນຍັນເຈ ປຸລິໂສ ກະຍິລາ ກະຖ້າຫາກວ່າເຮົາຈະເຮັດບຸນ ເພິ່ນວ່າ ໃຫ້ເຮັດບຸນເລື້ອຍໆນະ, ເຮັດບຸນດຸໆ ເພິ່ນວ່າ ຕຳຫິ ສັນທັງ ກະທຳຄວາມພໍໃຈໃນບຸນນັ້ນນະ. ສຸໂຂ ປຸນຍັດສະ ອຸນຍະໂຍ ການສະສົມບຸນ ການທ້ອນໂຮມບຸນ ນຳສຸກມາໃຫ້ເນາະ. ແລ້ວກະເປັນຫຍັງເນາະ ເຮົາຕ້ອງເຮັດບຸນແຕ່ລະມື້ແຕ່ລະວັນ ເຮັດເພື່ອຫຍັງລະບຸນເນາະ? ຮູ້ຄວາມໝາຍ ຕັ້ງແຕ່ເຮົາມາທຳຄວາມເຂົ້າໃຈຄຳວ່າບຸນກ່ອນເນາະ. ຜູ້ບາງຄົນກະເຮັດບຸນມາດົນເຕີບ ຫຼາຍຟ້າຫຼາຍປີ, ຜູ້ບາງຄົນກະໃສ່ບາດຢາດນ້ຳມາກັນ ຈົນບາດ ຈົນຂັນ ຈົນຊິຮົ່ວແລ້ວວ່າຊັ້ນຊະ, ຍັງບໍ່ຮູ້ຈັກວ່າບຸນແປວ່າຫຍັງເນາະ. ສະນັ້ນຄູບາກໍຊິເວົ້າຄວາມໝາຍໃຫ້ຟັງກ່ອນວ່າບຸນແປວ່າຫຍັງ. ມີຄຳບາລີບອກວ່າ ອັດຕະສັນຕານັງ ປຸນາຕິ ກະໂຣເທຕິ ປຸນຍັງ ວ່າ ທຳມະຊາດໃດທີ່ຊຳລະຂັນທະສັນດານເຮົານີ້ນະ, ສັນຕານັງຄືສັນດານເນາະ ອອກໄປ, ອັນນັ້ນແຫຼະເອີ້ນວ່າບຸນ ເພິ່ນວ່ານະ. ສິ່ງທີ່ເຮົາເຮັດເຮົາທຳຫັ້ນນະ ມັນເປັນໄປການເພື່ອຊຳລະທີ່ເຮົາໃຫ້ເຂົາເຈົ້ານະ, ຊຳລະກິເລດບໍ່ ວ່າຊັ້ນຊະ. ບໍ່ໄດ້ໃຫ້ເພື່ອວ່າຈະໃຫ້ເຂົາຕອບແທນບໍ່ ຈັ່ງຊີ້ນະ, ໃຫ້ເຂົາເພື່ອວ່າໃຫ້ເຂົາ ຫຼືເຂົາຊິຍ້ອງບໍ່ ຫຼືວ່າໃຫ້ເພື່ອລະອາຍໃຈບໍ່ ຫຼືວ່າໃຫ້ເພື່ອຢ້ານ ຈັ່ງຊີ້ນະ. ແຕ່ວ່າຈຸດປະສົງໃນການໃຫ້ເຮົາຕ້ອງໄປເປັນແບບນີ້ເນາະ, ຊຳລະກິເລດ. ອັນນີ້ແຫຼະຄວາມໝາຍຂອງວ່າບຸນ ນີ້ແຫຼະ ຊຳກິເລດເນາະ. ສະນັ້ນເຂົ້າໃຈວ່າເຮັດບຸນກໍຮູ້ວ່າບຸນແປວ່າຫຍັງເນາະ. ຊຳລະກິເລດ ກໍນີ້ກໍມີເຈົ້າພາບເພິ່ນຝາກຖາມມາເນາະ, ກໍເລີຍຕອບໄປໃນໂຕເລີຍວ່າບຸນແປວ່າຊຳລະກິເລດເດີ, ໃຫ້ຈື່ວ່າບຸນແປວ່າຊຳລະເນາະ. ເຮົາມາເຮັດບຸນກຸສົນເນາະ. ເອົາ ກຸສົນອີກບັດນີ້ ຖ້າຊິເວົ້າແຍກກໍແຍກຢູ່ເນາະ. ກຸດສິເຕ ປາປະທຳເມ ສະລາຍັນຕິ ກຸສະລານິ ວ່າ ກຸສົນແປວ່າຫຍັງລະ ກຸສົນນະ? ກຸສົນ ກຸດສິເຕເນາະ, ກຸດສິແປວ່າຕັດ ແປວ່າຕັດບາບນະ. ກຸສົນແປເປັນຊື່ຂອງປັນຍາ ແປວ່າຕັດບາບນະ, ມັນຕັດອອກຈາກໃຈນະ. ຕັດບາບອອກໄປນະ ຄືຄວາມໂລບຄວາມໂກດອອກໄປ, ນັ້ນກໍເປັນຊື່ຂອງກຸສົນອີກເນາະ. ສະນັ້ນເຮົາມາເຂົ້າໃຈຄວາມໝາຍຄຳວ່າບຸນນະ ແລ້ວກໍກຸສົນ ໃຫ້ເຂົ້າໃຈວ່າຈັ່ງຊີ້ເນາະ. ແຕ່ວ່າເມືອເຮືອນ ເມືອຊານ ເມືອບ້ານ ກໍໃຫ້ຕອບໄດ້ນະວ່າ ມາປະຕິບັດທຳວັດນາດີເນາະ, ຮູ້ຈັກບໍ່ ໄປປະຕິບັດທຳເຮັດຫຍັງນະ? ມາປະຕິບັດທຳເພື່ອຫຍັງນະ? ກໍຕ້ອງຕອບໃຫ້ໄດ້ເນາະ. ມາເຮັດບຸນເພື່ອຫຍັງນະ? ພຸດທະເຈົ້າເພິ່ນສະແດງທຳ ເພິ່ນວ່າເປັນທຳຂອງເພິ່ນ ເປັນທຳນິຍານິກະທຳນະ, ເປັນທຳນຳສັດອອກຈາກທຸກ ວ່າຊັ້ນຊະ. ມັນທຸກເປັນຫຍັງຄືທຸກລະ? ເພາະວ່າມີກິເລດນີ້ແຫຼະ. ເມື່ອເຮົາກຳຈັດກິເລດແລ້ວ ມັນກໍຊິພົ້ນຈາກທຸກ ວ່າຊັ້ນຊະ, ກຳຈັດກິເລດເນາະ. ຖ້າວ່າກິເລດຢ່າງຫຍາບໆ ຄືຕ້ອງອາໄສທານກຳຈັດເດ້. ຖ້າວ່າທານນີ້ເປັນການກຳຈັດກິເລດໂລພະ ມັດສະລິຍະອອກຈາກໃຈ, ກິເລດເອົານີ້ອອກຈາກໃຈ. ເປັນຫຍັງຄືຕ້ອງເວົ້າແຕ່ເລື່ອງທານ ເລື່ອງທານເນາະ? ເພາະວ່າທານເປັນບັນໄດຂັ້ນແລກ ໃນບາລະມີ 10 ກໍທານນີ້ແຫຼະຂຶ້ນຕົ້ນກວ່າໝູ່ແລ້ວນະ, ທານະບາລະມີນັ້ນ. ສະນັ້ນເຮົາຕ້ອງເອົາທານໃຫ້ໄດ້ເນາະ. ນັ້ນເປັນຊັບຊຳລະກິເລດອອກຈາກຄວາມເຫັນແກ່ຕົວນີ້ນະ ອອກໄປວ່າຊັ້ນຊະ. ທີ່ເຮົາໃຫ້ຄົນອື່ນໄດ້ນີ້ເປັນຫຍັງລະ? ເພິ່ນບອກວ່າມີສອງຢ່າງທີ່ຄົນໃຫ້ທານໄດ້ນະ, ໜຶ່ງກໍຄືເປັນຄົນບໍ່ປະໝາດ, ສອງກໍຄືເປັນຄົນບໍ່ມັດສະລິຍະ. ທຳສອງປະການນີ້ແຫຼະ ເຮັດໃຫ້ເຮົາໃຫ້ທານບໍ່ໄດ້ ກໍມີເທົ່ານີ້ແຫຼະ, ມີຄວາມຂີ້ຖີ່ໃນໃຈນະ. ສະນັ້ນມັນຈຶ່ງໄປກຳຈັດກິເລດອອກໄປຈາກໃຈ, ເຫັນຄວາມເຫັນແກ່ໂຕຊີ້ນະ, ຄວາມຫວງແຫນ ຄວາມຢ້ານເບິດ ຢ້ານມີ ຢ້ານບໍ່ມີຊີ້ນະ, ມີແຕ່ຄວາມຢ້ານນະ. ສະນັ້ນການໃຫ້ທານມັນຈຶ່ງເປັນ ເພິ່ນຍັງປຽບອຸປະມາໃຫ້ວ່າ ເໝືອນກັບການສູ້ຮົບ. ມັນລອງສັງເກດເບິ່ງ ມັນແມ່ນບໍ່ລະ? ຄືການສູ້ຮົບບໍ່ລະ? ທານັນຈະ ຍຸດສັນຈະ ສະມະນະມະຫຸນະ ທານນີ້ເພິ່ນປຽບເໝືອນຄືການສູ້ຮົບ ເພິ່ນວ່າ. ເປັນຈັ່ງໃດຄືວ່າຈັ່ງຊັ້ນເນາະ? ຖ້າວ່າຄົນຢ້ານຕາຍ ເຂົາວ່ານະ ຢ້ານຕາຍ ຢ້ານນະ ຢ້ານກົວ ຊິໄປສູ້ຮົບຕົບມືກັບໃຜໄດ້ເນາະ ມີແຕ່ຢ້ານ ແມ່ນບໍ່ລະ? ອັນນີ້ລະທານ ເພິ່ນກໍຍັງວ່າ ຖ້າເຮົາຢ້ານເບິດ ຢ້ານເປືອງ ຢ້ານບໍ່ມີ ຢ້ານທຸກຢ້ານຍາກນະ ມັນກໍເລີຍໃຫ້ບໍ່ໄດ້. ສະນັ້ນ ການໃຫ້ທານມັນຈຶ່ງໄປຊຳລະຄວາມເຫັນແກ່ໂຕອອກໄປ ວ່າຊັ້ນຊະ ໃຫ້ໄດ້ມື້ນັ້ນ ເຫັນບໍ່ລະ? ນັ້ນເດ້ ນີ້ແຫຼະເອີ້ນວ່າປຽບເໝືອນກັບການສູ້ຮົບເນາະ. ປຽບອີກຢ່າງໜຶ່ງກໍຄື ປຽບເໝືອນນຳຂອງອອກ. ເພິ່ນປຽບເໝືອນເຮືອນຖືກໄຟໄໝ້. ເຄີຍໄດ້ຮູ້ບໍ່ວ່າເຮືອນຖືກໄຟໄໝ້ເປັນຈັ່ງໃດເນາະ? ບຸກຄົນໃດນຳຂອງອອກຈາກເຮືອນຖືກໄຟໄໝ້ນັ້ນ ເຫັນບໍ່? ຂອງສິ່ງນັ້ນຈະເປັນປະໂຫຍດແກ່ເຂົາຫັ້ນນະ. ຄືຈັ່ງເຮົານຳຄືອັນຂອງອອກຈາກເຮືອນທີ່ມັນກຳລັງຖືກໄຟໄໝ້ຢູ່ນີ້ນະ. ນຳອັນໃດລະ? ນຳຕູ້ເຢັນ ນຳພັດລົມບໍ ນຳເປົາເຂົ້າອີ່ຫຍັງອອກມາ ມັນກໍເປັນປະໂຫຍດບໍ່? ສິ່ງໃດທີ່ເຮົານຳອອກມາບໍ່ໄດ້ ໄຟມັນກໍໄໝ້ຖິ້ມເບິດນັ້ນເດ້. ນັ້ນແຫຼະ ຄືນຳປຽບເໝືອນກັບນຳຂອງອອກໃຫ້ທານ. ສິ່ງທີ່ນຳອອກມາແລ້ວນັ້ນແຫຼະ ຈະເປັນປະໂຫຍດແກ່ເຂົາ, ນຳສຸກມາໃຫ້ ເພິ່ນວ່າເດ້. ສິ່ງໃດທີ່ເຮົາຍັງບໍ່ໃຫ້ ອັນນັ້ນນະຍັງບໍ່ແມ່ນຂອງເຮົາແທ້ໃດ ເພິ່ນວ່າ. ໂຈນກໍລັກໄປໄດ້, ໄຟກໍໄໝ້ໄດ້, ພີ່ນ້ອງຜູ້ເປັນທີ່ຮັກກໍເອົາໄປໄດ້, ພະລາຊາ ຫຼືວ່າລາຊະການເຂົາກໍຍຶດໄປໄດ້ນັ້ນເດ້. ຖ້າວ່າເຮົານຳມາແລ້ວ ມັນຊິເປັນຂອງເຮົາວ່າ ໂຈນລັກບໍ່ໄດ້. ປຸນຍັງໂຈເລຫິທູຫະລັງ, ບຸນທັງນີ້ໂຈນລັກບໍ່ໄດ້. ສະນັ້ນບຸນມັນຈຶ່ງສຳຄັນເນາະ. ເຮົາມາເຂົ້າໃຈຄຳວ່າບຸນກ່ອນ ແລ້ວກໍກຸສົນມັນເປັນແບບນີ້ເນາະ. ສະນັ້ນເຈົ້າພາບເຈົ້າທານ ອີກປະການໜຶ່ງກໍຄື ຕ້ອງມີສັດທາ, ຕ້ອງມີເຈດຕະນາສັດທາເດ້. ສັດທານີ້ຕ້ອງຄົບສາມການ. ບຸບພະເຈດຕະນາ, ກ່ອນໃຫ້ຕ້ອງມີຈິດໃຈຍິນດີທີ່ຈະໃຫ້ນະ. ມຸນຈະນະເຈດຕະນາ, ກຳລັງໃຫ້ຕ້ອງມີຈິດໃຈເຫຼື້ອມໃສ. ເຫຼື້ອມໃສໃນໃຜລະ? ໃນພຸດທະເຈົ້າ, ພະທຳ ແລະ ໃນພະສົງ. ນີ້ແຫຼະເອີ້ນວ່າ ສັງຄຳຫິ ສຸປະຕິດຖິຕາ, ຕັ້ງທານນັ້ນໄວ້ໃນສົງ ອັນມີຜົນຫຼາຍ, ມີອານິສົງຫຼາຍ. ອີກປະການໜຶ່ງເນາະ, ເມື່ອໃຫ້ແລ້ວເປັນຈັ່ງໃດ? ປື້ມປີຕິໃຈ, ດີໃຈວ່າເຮົາໄດ້ທຳບຸນໄວ້ແລ້ວເດີ. ເວົ້າງ່າຍໆ ຄືກ່ອນນະ, ກ່ອນໃຫ້, ກ່ອນທຳນີ້ຕ້ອງຍິນດີກ່ອນເຮັດນະ, ກຳລັງເຮັດນີ້ກໍຕ້ອງ ໃຈກໍຕ້ອງດີອີກເດ້ ເຫັນບໍ່ລະ? ບັດເຮັດແລ້ວກໍຕ້ອງໃຈດີອີກ ເຫັນບໍ່? ບໍ່ແມ່ນວ່າກຳລັງເຮັດກໍໃຈຮ້າຍເນາະ, ຫາຫຍັງກໍບໍ່ເຫັນກໍເອີ້ນນີ້. ເພິ່ນຍັງບອກວ່າໃຫ້ໃຈດີ, ໃຫ້ມັນຄົບສາມການນີ້, ດີຕອນໃຫ້, ກຳລັງໃຫ້, ໃຫ້ແລ້ວນີ້ເດ້. ອັນນີ້ອົງປະກອບໃນການທານໄດ້ບຸນຫຼາຍເນາະ. ແຕ່ວ່າຈະໄປໜ້ອຍ ຈະໄປສົ່ງຜົນໃຫ້ໄປເກີດຢູ່ໃສນີ້ ກໍອີກປະການໜຶ່ງອີກນະ, ມັນຢູ່ທີ່ເຈດຕະນາ. ຢ່າງເຊັ່ນ ສິ່ງທີ່ຈະນຳມາເວົ້າໃຫ້ຟັງມື້ນີ້ກໍເລື່ອງທານະສູດເນາະ, ທານະສູດເນາະ, ມັນເປັນອັນສິ່ງທີ່ວ່າກ່ຽວກັບການໃຫ້ທານເນາະ ທີ່ມີຜົນຫຼາຍ, ມີອານິສົງຫຼາຍ, ບໍ່ມີຜົນຫຼາຍ, ບໍ່ມີອານິສົງຫຼາຍ ຈັ່ງຊີ້ນະ. ເລື່ອງນີ້ພະພຸດທະເຈົ້າສະແດງກັບພະສາລີບຸດ ເປັນຜູ້ທີ່ເລີດດ້ວຍປັນຍາເນາະ, ແຕ່ວ່າເຮົາຄົນບໍ່ມີປັນຍາຫຼາຍກະລອງຟັງເບິ່ງ ແລ້ວກໍໃຄ່ຄວນຕາມເນາະ. ທານະສູດນີ້ມີປາກົດຢູ່ພາຍໃນບົດເຫຼັ້ມທີ 23 ເນາະ, ເລື່ອງທານະສູດ ສະບັບເຕັມຢູ່ຫັ້ນ ເບິ່ງເອົາເນາະ. ເລີ່ມຕົ້ນດ້ວຍວ່າ ແມ່ນຫຍັງນໍ ຂ້ານ້ອຍ ເປັນເຫດເປັນປັດໄຈໃຫ້ບຸກຄົນໃນໂລກນີ້ໃຫ້ທານແລ້ວມີຜົນຫຼາຍ, ມີອານິສົງຫຼາຍ? ແມ່ນຫຍັງນໍ ຂ້ານ້ອຍ ເປັນເຫດເປັນປັດໄຈ ບຸກຄົນໃຫ້ທານ ຖວາຍທານວັດຖຸດຽວກັນ ມີຜົນລະ ບໍ່ມີຜົນຫຼາຍ, ບໍ່ມີອານິສົງຫຼາຍ? ຄຳຖາມແບບນີ້ ອັນນີ້ພະສາລີບຸດໄປຖາມພະພຸດທະເຈົ້າເນາະ. ເພາະວ່າຢາກຮູ້ນະວ່າ ທານທີ່ມີຜົນຫຼາຍ ແລະ ມີອານິສົງຫຼາຍ ກັບທານທີ່ບໍ່ມີອານິສົງຫຼາຍ ແລະ ກໍບໍ່ມີຜົນຫຼາຍ ສອງປະການນີ້ຖາມເນາະ. ພະພຸດທະເຈົ້າເພິ່ນກໍຕອບພະສາລີບຸດວ່າ ບຸກຄົນໃນໂລກນີ້ໃຫ້ທານ ມີໃຈຜູກພັນ, ມີໃຈຫ່ວງໃຍຫວັງຜົນໃນທານນັ້ນ. ເຂົ້າໃຈເນາະ? ມີໃຈ ເຮົາທານແລ້ວເຮົາມີໃຈຜູກພັນນະ. ເວົ້າງ່າຍຄືວ່າ ໃຫ້ວັດຖຸສິ່ງດຽວກັນນະ, ຄືເຮົາໃຫ້ຫຍັງ ສິ່ງທີ່ເຮົາຈະໃຫ້ເຂົານະ ວັດຖຸອັນດຽວກັນ, ແຕ່ວ່າເຈດຕະນາຕ່າງກັນ, ຜົນມັນຊິຕ່າງກັນ. ມີເຈດຕະນາວ່າ ເຮົາຊິໄດ້ສະເຫວີຍບຸນນີ້ນະ, ເພາະວ່າເຮົາທຸກຍາກລຳບາກ, ບໍ່ມີຊັບສົມບັດທັງຫຼາຍ, ຍ້ອນວ່າເຮົາບໍ່ໃຫ້ທານໄວ້. ເມື່ອເຮົາໃຫ້ທານແລ້ວ ເຮົາຈະໄດ້ສະເຫວີຍບຸນ ສະເຫວີຍຜົນຂອງທານນີ້ຊີ້ນະ, ເກີດມາເປັນຄົນລ່ຳລວຍນີ້ ມີເຈດຕະນາແບບນີ້ຊີ້ນະ. ເອີ້ນວ່າ ບຸກຄົນໃນໂລກນີ້ໃຫ້ທານ ມີໃຈຫ່ວງໃຍ ມີໃຈຜູກພັນໃນທານ, ຫວັງຜົນໃນທານນັ້ນ, ເມື່ອເຂົາຕາຍໄປແລ້ວ ເຂົາຍ່ອມໄປເກີດສະຫວັນຊັ້ນຈາຕູມເນາະ. ເຂົ້າໃຈເນາະ? ສະຫວັນມີຈັກຊັ້ນ? ແມ່ຕູ້ ແມ່ຂາວ ສະຫວັນມີຈັກຊັ້ນ? ສະຫວັນ ບໍ່ແມ່ນສະຫວັນນະເຂດເດ້. ສະຫວັນ ໄດ້ຍິນມາໄກໆວ່າສະຫວັນມີຫົກຊັ້ນເນາະ. ອັນນີ້ແຫຼະ ຖ້າວ່າມີເຈດຕະນາແບບນີ້ນະ ໄປເກີດເປັນໝູ່ຂອງເທວະດາຊັ້ນຈາຕູມ. ເມື່ອເຂົາສິ້ນກຳ ສິ້ນຍົດ ໝົດຄວາມເປັນໃຫຍ່ແລ້ວ ຕ້ອງກັບຄືນມາອີກ. ທານຊະນິດນີ້ ພຸດທະເຈົ້າເພິ່ນບອກວ່າ ມີຜົນຫຼາຍ ແຕ່ບໍ່ມີອານິສົງຫຼາຍນີ້ເດ້. ເປັນຫຍັງຄືຕ້ອງວ່າຈັ່ງຊັ້ນ? ເພາະວ່າມັນບໍ່ຈຳກັດ ມັນບໍ່ກຳຈັດກິເລດ ເພາະວ່າມັນຍັງ ເຮົາຕ້ອງກັບຄືນມາເກີດອີກເດ້. ຖ້າວ່າກຳຈັດກິເລດ ມັນກໍຈຶ່ງມີຜົນຫຼາຍ. ອັນນີ້ກໍຊິເວົ້າໄປຕາມນະ ຄ່ອຍສຶກສານຳກັນຟັງໄປເນາະ. ສາລີບຸດ ບຸກຄົນໃນໂລກນີ້ໃຫ້ທານໂດຍບໍ່ຫວັງຜົນ ບໍ່ໄດ້ຫວັງຫ່ວງໃຍໃນທານນັ້ນ. ເຂົາໃຫ້ທານໂດຍບໍ່ຫວັງຜົນ ເພິ່ນວ່ານະ. ເປັນຫຍັງຄືບໍ່ຫວັງຜົນ? ເຂົາວ່າທານນີ້ເປັນຂອງ ເປັນສິ່ງດີ ຄວນໃຫ້ ຄວນແບ່ງປັນ. ເຂົາກໍມີເຈດຕະນາແບບນີ້ ໃຫ້ແບບນີ້ນະ. ເຂົາຍ່ອມໄປເກີດເປັນເທວະດາ ຊັ້ນທີສອງ ຊັ້ນດາວະດຶງສາ. ເມື່ອສິ້ນກຳ ສິ້ນຍົດ ສິ້ນລິດ ໝົດຄວາມເປັນໃຫຍ່ ຄືໝົດບຸນຈາກສະຫວັນນັ້ນນະ ຕ້ອງກັບລົງມາເກີດອີກ. ທານຊະນິດນີ້ ເພິ່ນບອກວ່າ ມີຜົນຫຼາຍ ແຕ່ບໍ່ມີອານິສົງຫຼາຍ ແຕກຕ່າງກັນເນາະ. ອັນນີ້ກໍອະທິບາຍ ແລ້ວກໍຊິມາອະທິບາຍຕາມຫຼັງ ຄືນມາຟັງໃໝ່ເນາະ. ປະການທີສອງແລ້ວເນາະ. ທີສາມ ສາລີບຸດ ບຸກຄົນໃນໂລກນີ້ໃຫ້ທານບໍ່ໄດ້ຫວັງ ໂຕນີ້ ບໍ່ໄດ້ຫວັງ ບໍ່ໄດ້ຫວັງຜົນໂຕນີ້. ເມື່ອກີ້ນີ້ຫວັງເດ້ນະ ຫວັງວ່າມັນເປັນສິ່ງດີ ແຕ່ວ່າໂຕນີ້ບໍ່ຫວັງຜົນ. ແຕ່ວ່າພໍ່ແມ່ເຮັດຕາມ ພໍ່ແມ່ປູ່ຍ່າຕາຍາຍເຮັດມາ ເຮົາຊິບໍ່ໃຫ້ເສຍປະເພນີວ່າຊັ້ນ. ເຮົາຄິດແບບນີ້ ມີໃຈແບບນີ້ ມີເຈດຕະນາແບບນີ້ ເມື່ອເຂົາແຕກກາຍທາງລາຍຂັນແລ້ວ ເຂົາຍ່ອມໄປເກີດເທວະດາ ເປັນໝູ່ເທວະດາຊັ້ນທີສາມ ຊັ້ນຍາມາ. ເມື່ອສິ້ນກຳ ສິ້ນຍົດ ສິ້ນລິດ ໝົດຄວາມເປັນໃຫຍ່ໃນສະຫວັນ ຕ້ອງກັບລົງມາເກີດອີກ. ທານແບບນີ້ ເພິ່ນບອກວ່າມີຜົນຫຼາຍ ແຕ່ອານິສົງບໍ່ຫຼາຍ. ເປັນຫຍັງຄືວ່າຊັ້ນ? ຕ້ອງກັບມາເກີດອີກເດ້. ມັນບໍ່ ເອີ້ນວ່າມັນຍັງເກີດ ມັນຍັງຕ້ອງວຽນວ່າຍໃນສັງສາລະວັດ ເອີ້ນວ່າມັນບໍ່ອອກຈາກວິວັດຕະນະ ມັນຍັງຕ້ອງເກີດມາໃນກາມະວະຈອນພູມເນາະ. ເອົາເວົ້າໃຫ້ຈົບຊະກ່ອນ ແລ້ວຊິອະທິບາຍຕາມຫຼັງເນາະ. ບຸກຄົນໃນໂລກນີ້ໃຫ້ທານໂດຍບໍ່ໄດ້ຄິດແບບເມື່ອກີ້ນີ້ ບໍ່ໄດ້ມີເຈດຕະນາແບບເມື່ອກີ້ນີ້ ກໍຄືວ່າບໍ່ໄດ້ເຮັດຕາມພໍ່ແມ່ປູ່ຍ່າຕາຍາຍເຮັດມາ ແຕ່ວ່າເຂົາເຮັດເພື່ອວ່າອະນຸເຄາະສະມະນະພາມ ເພາະວ່ານັກບວດຄູບາອາຈານເຂົາເຈົ້າຫຸງຫາກິນບໍ່ໄດ້ ເຮົາຫຸງຫາກິນໄດ້ ເຮົາກໍເລີຍວ່າ ຖ້າເຮົາບໍ່ໃຫ້ ບໍ່ສົມຄວນແກ່ເຮົາ ມີເຈດຕະນາແບບນີ້ ຄິດແບບນີ້ນະ ມີເຈດຕະນາວ່າພະນີ້ເພິ່ນຫຸງຫາກິນບໍ່ໄດ້ ສະມະນະພາມຫຸງຫາກິນບໍ່ໄດ້ ເຮົາຊິໜຶ້ງເຂົ້າໃສ່ບາດຖວາຍເພິ່ນຈັ່ງຊີ້ນະ ຄືຈັ່ງມື້ນີ້ພວກເຈົ້າມາເຮັດຊີ້ນະ ວ່າພະນີ້ເພິ່ນຫຸງຫາກິນບໍ່ໄດ້ເນາະ ຫາກິນບໍ່ໄດ້ ແລ້ວກະເອົາລະ ເຮົາຊິອະນຸເຄາະເພິ່ນຫັ້ນນະ ໃຫ້ເພິ່ນໄດ້ປະພຶດທຳສະດວກນີ້ເດ້. ອັນຂໍ້ນີ້ເນາະ ມັນຊິກ່ຽວນະ ພວກເຈົ້າມີເຈດຕະນາແບບນີ້ບໍ່ລະ? ເວລາພວກເຈົ້າໃຫ້ທານ ມີຄິດແບບນີ້ບໍ່ລະ? ໃສ່ໃຈແບບນີ້ບໍ່? ຖ້າແບບນີ້ນີ້ ແຕກກາຍທາງລາຍຂັນແລ້ວ ໄປເກີດເປັນເທວະດາຊັ້ນທີສີ່ ຊັ້ນດຸສິດ ນັ້ນເດ້ ເຫັນບໍ່ລະ? ສິ້ນກຳ ສິ້ນຍົດ ໝົດຄວາມເປັນໃຫຍ່ ຕ້ອງກັບຄືນມາອີກ ຕົວນີ້ກໍໄດ້ ກັບຄືນມາອີກ. ທານແບບນີ້ ພະພຸດທະເຈົ້າບອກວ່າ ມີຜົນຫຼາຍ ແຕ່ບໍ່ມີອານິສົງຫຼາຍ. ນີ້ ມັນກັບຄືນມາອີກໄດ້ໃນຕົວນີ້ເນາະ. ເອົາໄປຕົວທີສີ່ ຕົວທີຫ້າເນາະ. ບຸກຄົນໃນໂລກນີ້ໃຫ້ທານ ບໍ່ໄດ້ຫວັງ ເມື່ອກີ້ນີ້ ບໍ່ໄດ້ເຮັດຕາມ ບໍ່ໄດ້ເຮັດເພື່ອບູຊາ ບໍ່ໄດ້ເຮັດເພື່ອອະນຸເຄາະເມື່ອກີ້ນີ້ເນາະ ແຕ່ວ່າເຂົາມີເຈດຕະນາວ່າ ເຮັດເພື່ອບູຊາຕາມ ເຮັດເພື່ອບູຊາເໝືອນລຸສີໃນການກ່ອນເຮັດມາ ລຸສີໃນການກ່ອນເຂົາເຈົ້າບູຊາຍັນຫັ້ນນະ ເຮັດແບບລຸສີຊັ້ນ ເພື່ອຈະເປັນທານະບໍດີ ເປັນຜູ້ຈຳແນກແຈກທານວ່າຊັ້ນຊະ. ມີເຈດຕະນາແບບນີ້ ໃສ່ໃຈແບບນີ້ ເພິ່ນວ່າ ຄິດແບບນີ້ນະ ເຂົາຈະໄປເກີດເປັນເທວະດາຊັ້ນທີຫ້າ ຊັ້ນທີຫ້າ ຊັ້ນໃດ? ບໍ່ຮູ້ເນາະ ເຮົາສວດຊຸມື້ນະ ບໍ່ຮູ້ເນາະ. ນິມມານລະຕີ ຊັ້ນນິມມານລະຕີ ຊັ້ນທີຫ້າເນາະ ເຫັນບໍ່? ເມື່ອສິ້ນກຳ ສິ້ນຍົດ ໝົດຄວາມເປັນໃຫຍ່ ເວົ້າງ່າຍຄືວ່າສິ້ນບຸນຫັ້ນນະ ເພາະວ່າເກີດໄປສະຫວັນ ມັນກໍຕ້ອງເບິດອາຍຸຂອງສະຫວັນແມ່ນບໍ່ລະ ກັບມາອີກ. ທານແບບນີ້ນີ້ ມີຜົນຫຼາຍຢູ່ ແຕ່ອານິສົງບໍ່ຫຼາຍ. ນີ້ ອານິສົງບໍ່ຫຼາຍ ແຕກຕ່າງກັນເນາະ. ລຳດັບຕົວທີຫ້າ ຊິຮອດສະຫວັນ ຊິຮອດຊັ້ນທີຫົກກັນເນາະ. ສາລີບຸດ ບຸກຄົນໃນໂລກນີ້ໃຫ້ທານ ໃຫ້ທານ ເຂົາບໍ່ໄດ້ໃຫ້ເພື່ອວ່າຈະໃຫ້ເພື່ອບູຊາເໝືອນລຸສີໃນການກ່ອນ ບໍ່ໄດ້ເຮັດແບບນັ້ນ ບໍ່ໄດ້ຄິດແບບນັ້ນ ແຕ່ວ່າໃຫ້ເພື່ອຈິດເຫຼື້ອມໃສ ເກີດຄວາມປຶ້ມໃຈ ເກີດໂສມມະນັດໃຈ. ນີ້ເດ້ ໃຫ້ແລ້ວມັນສຸກໃຈນະ. ພວກເຈົ້າເປັນຊີ້ບໍ່? ເວລາໃຫ້ທານລະ ໃຫ້ເຂົາໄດ້ ໃຫ້ແລ້ວມັນສຸກໃຈ ດີໃຈ ປື້ມປີຕິໃຈ ອີ່ມໃຈຊີ້ນະ. ນີ້ແຫຼະ ໃຫ້ແລ້ວມັນສຸກໃຈນະ. ຖ້າວ່າຄິດແບບນີ້ ມີເຈດຕະນາແບບນີ້ ຊິໄປເກີດເປັນໝູ່ຂອງສະຫວັນ ເປັນເພື່ອນຂອງເທວະດາ ຊັ້ນທີຫົກ ພະຍາມານໃນຊັ້ນນີ້ເນາະ ປະລະມິດສະວັດຕີມານນະ ນີ້ ປະລະມິດສະວັດຕີມານ ຊັ້ນທີຫົກນີ້ ເມື່ອສິ້ນກຳ ສິ້ນຍົດ ໝົດຄວາມເປັນໃຫຍ່ແລ້ວ ໝົດບຸນວ່າຊັ້ນຊະ ຕ້ອງກັບລົງມາເກີດອີກ. ນີ້ ທານຊະນິດນີ້ມີຜົນຫຼາຍ ກັບມາເກີດ ຄືມາເກີດເປັນມະນຸດນີ້ແຫຼະ ກໍມີຜົນຫຼາຍ ແຕ່ອານິສົງບໍ່ຫຼາຍນະ. ເປັນຫຍັງຄືວ່າຈັ່ງຊັ້ນເນາະ? ດຽວເອົາມາຈົບກ່ອນເນາະ. ບຸກຄົນໃນໂລກນີ້ນະ ສາລີບຸດ ບຸກຄົນໃນໂລກນີ້ໃຫ້ທານ ບໍ່ໄດ້ຫວັງວ່າໃຈຈະປື້ມໃຈ ບໍ່ໄດ້ວ່າເກີດຄວາມມານະ ແຕ່ເຂົາໃຫ້ທານ ເຂົາມີຄິດວ່າ ປຸງແຕ່ງຈິດ ຊຳລະຈິດ ໃຫ້ອອກຈາກກິເລດ ໃຫ້ໄກຈາກກິເລດ ໃຫ້ຊຳລະກິເລດນີ້ນະ ຄືຈັ່ງເວົ້າໃນເບື້ອງຕົ້ນວ່າ ແປວ່າຊຳລະນີ້ແຫຼະ ຊຳລະກິເລດນີ້ນະ ເພື່ອເປັນເຫດໃຫ້ໄດ້ ເປັນປັດໄຈແກ່ການຈະເລີນສະມະຖະ ວິປັດສະນາ ທີ່ພວກເຈົ້າເຮັດຢູ່ຊຸມື້ນະ ຈະເລີນສະມະຖະວິປັດສະນານີ້ນະ ຈົນໄດ້ຊານ ບໍ່ກັບຄືນມາເກີດອີກ ໄປເກີດພູມມະໂລກ. ໄດ້ຊານນີ້ມັນຕ້ອງກັບ ຕ້ອງໄປເກີດພູມມະໂລກເດ້ ເກີດພູມມະໂລກແລ້ວ ຈົນຈະເລີນວິປັດສະນາກຳມະຖານ ແລ້ວກະເປັນພະອະລິຍະເຈົ້າ ເປັນພະອະນາຄາມີ ບໍ່ຕ້ອງກັບມາເກີດອີກເດ້. ອະນາຄາມີແປວ່າບໍ່ຕ້ອງກັບມາເກີດອີກ. ທານຊະນິດນີ້ ເພິ່ນບອກວ່າມີຜົນຫຼາຍ ມີອານິສົງຫຼາຍຢູ່ນີ້ເນາະ. ໜ່ວງຊິເວົ້າໃຫ້ ສິ່ງທີ່ເວົ້າມາເບິດ ມາລົງໝ່ອງວ່າ ຊຳລະກິເລດນີ້ ພະເຈົ້າລະສັນລະເສີນຕົວນີ້ນະ. ການໃຫ້ທານແລ້ວມາຊຳລະກິເລດນີ້ ເພາະວ່າບໍ່ຕ້ອງກັບມາເກີດອີກເດ້. ເປັນອະນາຄາມີ ແລ້ວກໍບັນລຸທຳ ປະຕິບັດທຳ ແລ້ວກໍບັນລຸທຳເປັນພະອະລະຫັນ ບໍ່ຕ້ອງກັບຄືນມາອີກ. ນີ້ແຫຼະເອີ້ນວ່າທານນີ້ເປັນເຫດໃຫ້ໃຈເຖິງພົມມະໂລກພ້ອມ ເປັນປັດໄຈໃຫ້ເຖິງເປັນພະອະລິຍະເຈົ້ານີ້. ສະນັ້ນມາຖາມຄືນບາດນີ້ ແລ້ວເຮົາມີເຈດຕະນາຈັ່ງໃດໃນທານເນາະ? ສຸດຢູ່ນີ້ ຈົບຢູ່ນີ້ວ່າຊັ້ນຊະ. ພະສູດນີ້ຈົບຢູ່ນີ້ ພະສູດ ທານະສູດນີ້ນະ ຈົບຢູ່ນີ້. ອະທິບາຍ ຂະຫຍາຍຄວາມ ອະທິບາຍໃຫ້ຟັງເນາະ ວ່າຕັ້ງແຕ່ບຸກຄົນທານໂດຍຫວັງຜົນນະ ຊິໄປເກີດເປັນເທວະດາຊັ້ນຈາຕຸມ ທານໂດຍຫວັງຜົນ. ແລ້ວເຮົາມີເຈດຕະນາທານຈັ່ງໃດ? ວັດຖຸດຽວກັນທີ່ພະເຈົ້າໃຫ້ນະ ທີ່ພະເຈົ້ານຳມາຖວາຍນະ ເວລາຍື່ນໃຫ້ ຫຼືວ່າຖວາຍຂອງໃຫ້ນະ ເອົາໃຫ້ເຂົາເຈົ້າຫັ້ນນະ ເຮົາມີເຈດຕະນາແບບໃດ ໃສ່ໃຈແບບໃດ ຫຼືວ່າບໍ່ໄດ້ຄິດຫຍັງເລີຍບໍ? ເວລາໃຫ້ຂອງໃຫ້ຫຍັງກັບພະ ຖວາຍຂອງພະ ຫຼືວ່າເຮັດບຸນຕັກບາດຊີ້ນະ ຫຼືວ່າໃຫ້ຂ້ານ້ອຍລ່ຳລວຍ ມີເງິນມີຄຳເດີ ຫຼືວ່າຈັ່ງໃດ? ບໍ່ໄດ້ວ່າ ແຕ່ວ່າຄູບາໄດ້ຍິນ ບໍ່ໄດ້ວ່າກໍຕາມ ເພາະວ່າຄູບາຮັບທານຢູ່ເນາະ. ຂໍຂ້ານ້ອຍຢູ່ດີມີແຮງ ບໍ່ເຈັບບໍ່ປ່ວຍເດີ ລາວວ່າກໍ ເອົ້າ ເອົາແບບນີ້ເນາະ. ເອົ້າ ກໍສະແດງວ່າເຂົາເຈົ້າກໍບໍ່ເຂົ້າໃຈໃນເລື່ອງທານປານໃດ ກໍບໍ່ຕ້ອງເວົ້າເລື່ອງອື່ນ ເວົ້າແຕ່ເລື່ອງທານນີ້ແຫຼະ ຄູບາ ຍາມໃດກໍເວົ້າແຕ່ເລື່ອງທານເລື່ອງບຸນເນາະ. ຄູບາເນາະ ກໍວ່າ ຄືບໍ່ເວົ້າເລື່ອງໃໝ່ແດ່ ທານຍັງບໍ່ລອດແລ້ວວ່າຊັ້ນຊະ ຍັງຂີ້ຖີ່ ຍັງມັດສະລິຍະຢູ່ ຊິໄປຂຶ້ນຈັ່ງໃດລະ? ທານຍັງບໍ່ລອດ ແລ້ວຊິຂຶ້ນບັນໄດທີສອງໄດ້ບໍ່? ສິນນັ້ນເດຊະ ເປັນຫຍັງເຮົາຕ້ອງໃຫ້ຮັກສາສິນນະ? ກໍເພື່ອກຳຈັດກິເລດ ເຫັນບໍ່? ກິເລດຕົວໃດລະ? ວິຕິກຳມະກິເລດ ກິເລດທີ່ມັນລ່ວງມາທາງກາຍທາງວາຈາເຮົານີ້ ຕ້ອງອາໄສສິນກຳຈັດອອກໄປຫັ້ນເດ. ແຕ່ວ່າໃຈເຮົາມັນຍັງໃຈຮ້າຍເດ້ ແມ່ນບໍ່? ໃຈຮ້າຍຢູ່ບໍ່? ມີສິນກໍໃຈຮ້າຍບໍ່ລະ? ໃຈຮ້າຍຢູ່ ກໍຕ້ອງອາໄສສະມາທິ ເຫັນບໍ່? ຂົ່ມນິວອນນະທຳ ຂົ່ມນິວອນພວກກິເລດນີ້ເດ້. ນີ້ ພາວະນາແມ່ນຫຍັງລະ? ພາວະນາເຮັດຫຍັງ? ເຮັດພາວະນາກຳມະຖານເພື່ອຫຍັງ? ກໍເພື່ອກຳຈັດກິເລດນີ້ເດ້. ເພາະວ່າພະພຸດທະເຈົ້ານີ້ມຸ່ງໄປທີ່ກຳຈັດກິເລດ ຄຳສອນຂອງເພິ່ນນີ້ມຸ່ງໄປເພື່ອຂັດເກົາ ເພື່ອເປັນການລົດລະເລີກກິເລດໄດ໋ ເຫັນບໍ່? ບໍ່ໄດ້ເປັນເພື່ອສະສົມກິເລດ ບໍ່ແມ່ນເນາະ. ຖ້າຂອງເພິ່ນສອນ ເພິ່ນຊິສອນນີ້ ສ້າງບາລະມີມາກໍເພື່ອຫຍັງ? ເພື່ອຂົນສັດອອກຈາກວັດຕະສົງສານນີ້ນາ ໃຫ້ພົ້ນຈາກທຸກວ່າຊັ້ນຊະ. ເປັນຫຍັງຄືທຸກລະ? ຍ້ອນວ່າມີກິເລດ. ເມື່ອເຮົາກຳຈັດກິເລດ ເຮົາກໍຊິບໍ່ທຸກຫັ້ນເດ. ກິເລດມັນກໍລະດັບ ມີສາມລະດັບເດ້ເນາະ. ກິເລດຢ່າງຕ່ຳກໍຕ້ອງອາໄສແບ່ງ ຕົວມັນຂີ້ໂລບ ຄວາມຂີ້ຖີ່ ຄວາມໂລບນະ ຕ້ອງອາໄສການແບ່ງປັນ ການເສຍສະຫຼະອອກໄປສາກ່ອນ ບໍ່ນະ. ກິເລດຢ່າງທີ່ວ່າ ທີ່ມັນທາງວາຈາ ບາດນີ້ ທາງວາຈາ ທາງກາຍ ທາງວາຈາ ຕ້ອງອາໄສສິນເດ ກຳຈັດອອກໄປ. ກິເລດທີ່ເປັນອະນຸໄສ ບາດນີ້ ກໍຕ້ອງອາໄສພາວະນາ ວິປັດສະນາ ປັນຍາເດ ຕ້ອງອາໄສໝົດ. ທານ ສິນ ພາວະນາ ອັນນີ້ເປັນພາວະນາ ຄືວ່າເປັນຂັ້ນສູງສຸດເນາະ. ທານເຮົາກໍເຮັດ ສິນເຮົາກໍຮັກສາ ພາວະນາເຮົາກໍຈະເລີນ. ອັນນີ້ກໍຖືວ່າເຮົາໄດ້ເຮັດອົງປະກອບ ທານ ສິນ ພາວະນາເນາະ. ຖ້າພະເພິ່ນຊິບອກວ່າ ສິນ ສະມາທິ ປັນຍາ ນີ້ເປັນໄປຕາມລຳດັບແບບນີ້ເນາະ. ອັນໃດກໍຕ້ອງຊຳລະກິເລດເນາະ. ຄືຈັ່ງເວົ້າກັບຄືນມາອີກເນາະ ເມື່ອກີ້ນີ້ບອກວ່າ ຖ້າເຮົາມີເຈດຕະນາໃນການໃຫ້ທານເນາະ ເຈດຕະນາໂດຍຫວັງຜົນນີ້ນະ ຫວັງຜົນຫວັງວ່າຈະໄດ້ສະເຫວີຍບຸນເນາະ, ຍາມເຮົາທຸກຍາກລຳບາກແລ້ວ ເຮົາກໍຊິໃຫ້ເຂົາ, ເຮົາບໍ່ໃຫ້, ຍາມເຮົາບໍ່ໃຫ້ໄວ້ ເຮົາກໍບໍ່ມີເດ້ນະ, ຕ້ອງອາໄສບຸນຕົວນີ້ເດ້ນະ. ເພິ່ນວ່າໄປເກີດເປັນເທວະດາຊັ້ນຈາຕູມເນາະ. ຖ້າວ່າທານໂດຍບໍ່ຫວັງຜົນ ມີເຈດຕະນາບໍ່ຫວັງ ວ່າມັນເປັນສິ່ງດີ ຄວນໃຫ້ ຄວນແບ່ງປັນກັນຊີ້, ຖ້າມີເຈດຕະນາແບບນີ້ ເວລາໃຫ້ນະ ເຈົ້າຊິໄປເກີດຊັ້ນເທວະດາຕາວະຕິງສາ ຊັ້ນທີສອງເນາະ. ຖ້າວ່າເຈດຕະນາວ່າເຮັດຕາມພໍ່ແມ່ປູ່ຍ່າຕາຍາຍເຮັດມາ, ເຂົາບໍ່ເຮັດກໍບໍ່ຄືຊີ້ນະ, ເຮັດຕາມເມື່ອຕາມກັນມາຊີ້ນະ, ເຮັດແບບພໍ່ແມ່ປູ່ຍ່າເຮົາກໍບໍ່ເສຍ, ເຮົາບໍ່ໃຫ້ເສຍປະເພນີຊີ້, ໄປເກີດທີ່ເປັນເທວະດາຊັ້ນຍາມາເດ້. ຖ້າວ່າເຮົາເຮັດເພື່ອບຸເຄາະ, ເຮັດເພື່ອວ່າມີເຈດຕະນາວ່າອະນຸເຄາະພະ ຫຼືວ່າອະນຸເຄາະຜູ້ໃດກໍຕາມແຕ່ທີ່ມີໃຈວ່າຢາກຊ່ອຍເຫຼືອເກື້ອກູນຄົນອື່ນນີ້ນະ, ຊ່ອຍຄົນອື່ນນີ້ນະ, ຜູ້ໃດມັກຊ່ອຍຄົນອື່ນເນາະ ກໍຊິເຂົ້າໃຈເນາະ. ເວລາມັນໄດ້ຊ່ອຍເຫຼືອຄົນອື່ນ ມັນຊິດີໃຈບໍ່? ຈັ່ງໃດ? ພໍໃຈ, ຊ່ອຍເຫຼືອອະນຸເຄາະເຂົາເຈົ້ານະ, ທຸກຍາກລຳບາກ. ຖ້າມີຈິດແບບນີ້ນະ ໄປເກີດເປັນເທວະດາຊັ້ນຍາມາ, ເຫັນບໍ່? ໄປຕາມລຳດັບເຈດຕະນາເດ້. ເຈດຕະນາຫັງ ກຳມັງ ວະທາມິ ນີ້ ພຸດທະເຈົ້າບອກວ່າເຈດຕະນາເປັນຕົວກຳ. ເຈດຕະນາທີ່ເຈົ້າໃສ່ໃຈລົງໄປ, ເຈດຕະນາແບບຄວາມຈົງໃຈ ປັກແກ່ນລົງໄປ ວ່າເຈດຕະນາເຈົ້າໃຫ້ນີ້ ມັນມີເຈດຕະນາແບບໃດ? ຖ້າມີເຈດຕະນາແບບໜຶ່ງ ມັນກໍສົ່ງຜົນໄປຈັ່ງໜຶ່ງຕາມເຈດຕະນາຂອງເຈົ້າ, ເປັນການກະທຳຂອງເຈົ້ານັ້ນ. ສະນັ້ນເຮົາຕ້ອງເຂົ້າໃຈວິທີການເຮັດບຸນໄດ໋, ເວລາເຮັດບຸນເນາະ. ຖ້າວ່າເຮັດເພື່ອວ່າເປັນການອະນຸເຄາະ, ເປັນການບູຊານີ້ກະແຕກຕ່າງກັນອີກ. ເມື່ອກີ້ນີ້ຊັ້ນໃດນະ? ເມື່ອກີ້ນີ້ຊັ້ນຍາມາ. ຖ້າວ່າເຮັດເພື່ອວ່າອະນຸເຄາະບູຊານີ້ຊັ້ນດາວະດິງສາ. ຖ້າວ່າເຮັດເພື່ອບູຊາເນາະ, ເມື່ອກີ້ນີ້ອະນຸເຄາະ, ມັນເຮັດເພື່ອບູຊາ ຊັ້ນດາວະດິງສາ ຍາມາ ຕຸສິຕາ ຊັ້ນທີຫ້າ ປະລິນິມມານະຕີເນາະ. ຖ້າວ່າເຮັດເພື່ອວ່າໃຫ້ໃຈເຮົາດີ ເຫຼື້ອມໃສ ປື້ມປີຕິໃຈ ຈັ່ງຊີ້ ເກີດເປັນເທວະດາຊັ້ນໃດລະ? ນິມມານະຕີ ປະລະເມດສະວະຕີມານເນາະ. ຖ້າວ່າເຮົາອາໄສທານນີ້ເປັນປັດໄຈ ຈົນຈະເລີນໄດ້ສະມະຖະວິປັດສະນາ ກໍບໍ່ຕ້ອງມາເກີດອີກ, ເກີດຢູ່ພົມມະໂລກເປັນອະນາຄາມີ. ທານຊະນິດນີ້ ພຸດທະເຈົ້າບອກວ່າມີອານິສົງຫຼາຍ ມີຜົນຫຼາຍຢູ່ນີ້ ເຫັນບໍ່? ແຕກຕ່າງກັນທີ່ໃດໃນທານ. ສະນັ້ນເຮົາມາສຶກສາເລື່ອງທານເນາະ, ເພິ່ນວ່າ ເປັນຫຍັງຕ້ອງສຶກສາ? ພຸດທະເຈົ້າບອກໃຫ້ສຶກສາເດ້, ປຸນຍະເມວະໂສ ສິກເຂຍະ ເດ້. ບຸນນີ້ເປັນສິ່ງທີ່ຕ້ອງສຶກສາເດ້. ເຮົາເຮັດບຸນນະ ເຮົາສຶກສາເລື່ອງບຸນບໍ່ລະ? ນີ້ ເຮົາບໍ່ສຶກສາກໍສະແດງວ່າເຮົາເຮັດຖືກບໍ່ລະບຸນນະ? ມັນຕ້ອງສຶກສາເດ້. ຊິໃຫ້ທານກໍຕ້ອງສຶກສາເລື່ອງທານ, ຊິຮັກສາສິນກໍຕ້ອງສຶກສາເລື່ອງສິນນີ້, ຊິຈະເລີນພາວະນາກໍຕ້ອງສຶກສາເລື່ອງພາວະນາ, ເຫັນບໍ່? ຖ້າເຮົາບໍ່ຮູ້ໃນສິ່ງນັ້ນ ເຮັດໄປນີ້ຖືກບໍ່ລະ? ມັນກໍຊິຖືກແດ່ ບໍ່ຖືກແດ່ບໍ່? ສະນັ້ນເຮົາຕ້ອງເຮັດຫຍັງກໍຕາມແຕ່ ກໍຕ້ອງມີຄວາມຮູ້ຄວາມເຂົ້າໃຈ, ສະນັ້ນມັນຊິໄດ້ບຸນຫຼາຍຢູ່ນີ້. ບໍ່ແມ່ນວ່າມີສິ່ງຂອງຖວາຍຫຼາຍຊິໄດ້ບຸນຫຼາຍ, ບໍ່ສະເໝີໄປເດ້, ບໍ່ສະເໝີໄປ, ບໍ່ສະເໝີໄປ. ຖ້າວ່າມີຂອງໜ້ອຍກໍຕາມແຕ່ ແຕ່ວ່າເຈດຕະນານີ້ ເຈດຕະນາມັນຖືກຕ້ອງຫັ້ນນະ, ເວລາເຮັດມັນກໍຖືກຕ້ອງເນາະ. ຂອງໜ້ອຍກໍຊິໄດ້ບຸນຫຼາຍກໍບໍ່ແມ່ນ, ຂອງຫຼາຍຊິໄດ້ບຸນໜ້ອຍກໍບໍ່ແມ່ນ, ຢູ່ທີ່ເຈດຕະນາ. ເພິ່ນຈະເວົ້າເປັນພາສາບາລີວ່າ ນັດຖິ ຈິດເຕ ປະສັນນະ ອັບປະການາມາ ທັກຂິນາ ຕະຖາຄະເຕວະ ສຳພຸດເທ ອັດຖະສາວະເກ ເຫັນບໍ່? ຖ້າວ່າໃຈເຫຼື້ອມໃສສັດທາແລ້ວນະ, ສັດທານີ້ຕ້ອງບອກເປັນສັດທາໃນພຸດທະເຈົ້າເດ້, ເອີ້ນວ່າຕະຖາຄະຕາໂພທິສັດທາ, ຕ້ອງສັດທາໃນພຸດທະເຈົ້າ, ສັດທາໃນພະທຳ, ສັດທາໃນພະສົງນີ້ນະ. ແຕ່ວ່າເຮົາມີຄວາມເຂົ້າໃຈໃນເລື່ອງນີ້ສ່ຳໃດບັດນີ້? ຖ້າເຮົາມີຄວາມເຂົ້າໃຈຫຼາຍ ເຮົາກໍຊິໄດ້ບຸນຫຼາຍຢູ່ຕົວນີ້, ເພາະວ່າປັນຍາເຮົາເຂົ້າໃຈເດ້, ເຮັດດ້ວຍປັນຍາ, ເອີ້ນວ່າມີຍານສຳປະຊັນຍະ, ມີປັນຍາປະກອບໃນການເຮັດນັ້ນເດ້, ບໍ່ໄດ້ເຮັດແບບບໍ່ເຂົ້າໃຈ. ແຕ່ເຮັດແບບບໍ່ເຂົ້າໃຈກໍໄດ້ບຸນບໍ່? ກໍໄດ້ບຸນ, ເພິ່ນວ່າຍານວິປະຍຸດນີ້, ຍານວິປະຍຸດແປວ່າບໍ່ເຂົ້າໃຈເລື່ອງນັ້ນນະ, ແຕ່ວ່າເຮັດກໍໄດ້ບຸນບໍ່? ເພາະວ່າເປັນອົງປະກອບນີ້ ເອີ້ນວ່າເປັນມະຫາກຸສົນແປດນະ, ມີແປດດວງນະ, ສີ່ດວງເປັນຍານສຳປະຍຸດ ມີປັນຍາປະກອບ, ອີກສີ່ດວງເປັນຍານວິປະຍຸດ ບໍ່ມີປັນຍາປະກອບເດ້. ນີ້ ແລ້ວເຮົາເບິ່ງບັດນີ້ ເຮົາມີເຈດຕະນາແບບໃດ ມັນກໍສົ່ງໄປແບບນັ້ນນະ, ຕາມເຈດຕະນາຂອງເຈົ້ານັ້ນແຫຼະເນາະ. ສະນັ້ນສຳຄັນເດ້ທານເນາະ, ຢ່າວ່າບໍ່ສຳຄັນເນາະ. ບໍ່ເຂົ້າໃຈບໍ່? ເປີດໂອກາດໃຫ້ຖາມເດີ, ເພາະວ່າຖ້າເຮົາບໍ່ຖາມນີ້ກະ ເອົ້າ ຜູ້ໃດຊິຖາມເນາະ? ໃຫ້ຖາມຕື່ມ ເພາະອາດຊິບໍ່ເຂົ້າໃຈເນາະ, ເພາະວ່າມັນເປັນສິ່ງທີ່ພະພຸດທະເຈົ້າຕັດກັບພະສາລີບຸດເນາະ. ພະສາລີບຸດເປັນຜູ້ມີປັນຍາຫຼາຍເນາະ, ແຕ່ເຮົານີ້ມີປັນຍາຫຼາຍຢູ່ບໍ່ລະ? ເຫັນບໍ່ລະ? ແມ່ອອກຕຽງເຮົາເນາະ, ວ່າຈັ່ງໃດແມ່ອອກຕຽງເຮົາ? ຂ້ານ້ອຍບໍ່ຮູ້ວ່າຊັ້ນຊະ, ເຮັດບຸນຢ່າງດຽວ ບໍ່ໄດ້ເດ້, ຕ້ອງຮູ້ ຕ້ອງຮູ້ເດ້. ແມ່ອອກຕຽງສຳຄັນນະ, ເອີ້ນເປັນເຮັດບຸນຕະຫຼອດນະ ແມ່ອອກຕຽງເນາະ. ແມ່ອອກຕຽງກໍຫຼາຍໆ ແມ່ອອກຢູ່ເຮັດບຸນນີ້ ແມ່ຄອກແມ່ຂາວ ຕ້ອງຖາມ. ຖ້າເຮົາບໍ່ຖາມບໍ່ຮູ້. ແມ່ຕູ້ນາງເຮົາເປັນຈັ່ງໃດ? ຂ້ານ້ອຍບໍ່ກ້າຖາມ ຫຼືບໍ່ມີແນວຊິຖາມເນາະ. ຕ້ອງໃຫ້ເຂົ້າໃຈຈັ່ງຊີ້ນະ ເວລາເຮັດບຸນເຮົາຕ້ອງມີເຈດຕະນາໃຫ້ມັນຖືກຕ້ອງເນາະ. ໃນເຈດຕະນາບໍ່ຕ້ອງເປັນໄປຄືຊຳລະກິເລດ ມັນຖືກຕ້ອງ. ຖ້າວ່າໃຫ້ບູຊາຜົນ ມັນກໍສົ່ງຜົນຢູ່ແນວໜຶ່ງເນາະ, ໃຫ້ເພື່ອອະນຸເຄາະກໍສົ່ງຜົນແນວໜຶ່ງເດ້. ແຕ່ວ່າໃຫ້ເພື່ອວ່າມັນດີບໍ່? ເຫັນວ່າມັນດີບໍ່? ຫຼືວ່າໃຫ້ເພື່ອຫວັງຜົນບໍ່? ຊີ້ນະ ມັນກໍສົ່ງຜົນຕາມເຈດຕະນາເຮົາໄປນັ້ນ. ແຕ່ວ່າເຈດຕະນາ ຢ່າລືມ ເຮົາປາດຖະໜາຢ່າງໜຶ່ງຄືວ່າ ນິບພານະປັດຈະໂຍໂຫນຕຸ ປາດຖະໜາຄວາມພົ້ນທຸກ ປາດຖະໜາອອກຈາກສັງສາລະວັດ ເຂົາເອີ້ນວ່າວິວັດຕະ ປາດຖະໜາອອກຈາກທຸກເດ້. ຖ້າເຮົາບໍ່ປາດຖະໜານີ້ໄດ້ບໍ່? ມັນກໍໄດ້ຢູ່ ແຕ່ບໍ່ມີກຳລັງແຮງຫັ້ນເດ້. ສະນັ້ນມັນຕ້ອງມີປາດຖະໜາພ້ອມ. ປາດຖະໜານີ້ບໍ່ແມ່ນປາດຖະໜາຈະເອົາເດ້, ປາດຖະໜາເພື່ອຈະເຮັດ. ມັນມີຄົນປາດຖະໜາເອົາເດ້, ເອົານັ້ນເອົານີ້ບໍ່? ແຕ່ຄົນເຮົາບໍ່ເອົາກໍໄດ້, ມັນກໍຕ້ອງໄດ້ຢູ່ແລ້ວ ເພາະວ່າເປັນທາງຜ່ານນະ. ແຕ່ຈິງແທ້ມັນຕ້ອງຕັ້ງຄວາມປາດຖະໜາເພື່ອຄວາມພົ້ນທຸກເນາະ. ຂໍບຸນນີ້ຈົ່ງເປັນປັດໄຈແກ່ການກຳຈັດກິເລດນີ້. ເພາະວ່າເຮົາມີກິເລດນີ້ແຫຼະ, ໂຕນີ້ແຫຼະ ໂຕມັນເຮັດໃຫ້ເຮົາທຸກຍາກລຳບາກ ກິເລດນີ້. ຖ້າເຮົາມີຄວາມໂລບຫຼາຍຈັ່ງໃດລະ? ຕາຍຍ້ອນຄວາມໂລບ ເພິ່ນກໍບອກວ່າໄປເປັນເປດນະ. ເຫັນບໍ່? ເປດກໍຫິວກະຫາຍແລ້ວ ເປດນະ. ຖ້າວ່າຕາຍຍ້ອນຄວາມໂກດຄວາມກຽດ ກໍຊິໄປໃສລະ? ກໍໄປເປັນສັດນະລົກນະ. ເຂົາວ່າຕາຍດ້ວຍຄວາມຫຼົງບໍ່? ຫຼົງນີ້ໝາຍເຖິງວ່າຄິດຫາບຸນກຸສົນບໍ່ໄດ້ເດ້ນີ້, ເອີ້ນວ່າຫຼົງຕາຍນະ. ກໍໄປເປັນສັດເດຍລະສານບໍ່? ຫຼົງເຮືອນຫຼົງຊານໝູ່ນີ້ເຈົ້າ, ລອງເບິ່ງຊະແລ້ວເຈົ້ານະ. ບໍ່ວ່າແຕ່ເຈົ້າ ແລະ ຜູ້ໃດຄືກັນເບິດເນາະ. ຖ້າວ່າຫຼົງຕາຍນະ, ຫຼົງຕາຍແລ້ວຄິດຫາບຸນກຸສົນບໍ່ໄດ້ນີ້ ໄປເປັນສັດເດຍລະສານເນາະ. ຖ້າວ່າຕາຍໂດຍມານະທິດຖິ ໂຕນີ້ເຮັດໃຫ້ເປັນອະສຸລະກາຍນະ ໂຕນີ້ ວ່າເຮົານີ້ແຫຼະດີກວ່າໝູ່ ວ່າຄົນອື່ນບໍ່ດີຈັກຢ່າງຊີ້ນະ, ວ່າເຮົານີ້ຖືກຕ້ອງຊີ້ນະ. ມານະນະ ເຮົາດີກວ່າເຂົາ, ເຮົາສະເໝີເຂົາ, ເຮົາສູງກວ່າເຂົາ ນີ້ກໍເປັນມານະ ເປັນກິເລດເດ້ ເຫັນບໍ່? ສະນັ້ນ ເຮົາຕ້ອງຮູ້ເລີຍວ່າອັນໃດເປັນກິເລດນະ, ເພາະວ່າເຮົາຈະກຳຈັດກິເລດ ແມ່ນບໍ່ລະ? ເຮົາຍັງບໍ່ຮູ້ໜ້າຕາກິເລດ ແມ່ນບໍ່? ກິເລດເກີດກັບຕົວເອງກໍຍັງບໍ່ຮູ້ ແມ່ນບໍ່? ນັ້ນເດ້. ສະນັ້ນມັນຕ້ອງຮູ້ເດ້ເນາະ ວ່າອັນໃດເປັນກິເລດ ອັນໃດບໍ່ເປັນກິເລດ, ມັນຊິຈັບ ບໍ່ເອີ້ນວ່າຊຳລະກັນໄດ້ນະ. ໃຫ້ຈື່ງ່າຍໆເນາະວ່າບຸນແປວ່າຊຳລະກິເລດເນາະ. ເພາະວ່າເຮົາມາຈະເລີນບຸນກຸສົນກໍຖືວ່າມາເຮັດປະໂຫຍດຕົວເອງນີ້ນະ. ຖ້າວ່າເຮົາບໍ່ເຮັດປະໂຫຍດນີ້ເສຍໃຈພາຍຫຼັງເດ້, ເພາະວ່າເຮົາເກີດເປັນມະນຸດແລ້ວນີ້ ເຮົາຄວນຈະເຮັດປະໂຫຍດໃຫ້ຕົວເອງໃຫ້ໄດ້. ຖ້າເຮົາໄປຕາຍໄປຊິເສຍໃຈພາຍຫຼັງນະ, ໂອ້ຍ ຕອນເປັນມະນຸດຄືບໍ່ໄດ້ເຮັດບຸນນະ, ຊິເສຍໃຈຄືຈັ່ງໃຜລະ? ເສຍໃຈຄືໃຜນະ? ຄືຈັ່ງສັດນະລົກທີ່ວ່າເຂົາເຈົ້າໄປຕົກນະລົກແລ້ວນະ, ເຂົາເຈົ້າເຄີຍໄດ້ຍິນບໍ່ວ່າ ທຸສະນະໂສ ເຄີຍໄດ້ຍິນຢູ່ບໍ່? ທຸສະນະໂສ ເຄີຍໄດ້ຍິນບໍ່? ເອີ້ນວ່າຫຍັງ? ຫົວໃຈສັດນະລົກບໍ່ ຫຼືວ່າຫົວໃຈເປດ? ເຄີຍໄດ້ຍິນບໍ່? ບັດຕາຍໄປແລ້ວຕົກນະລົກ ຈັ່ງບອກວ່າ ໂອ້ຍ ຂ້ານ້ອຍມີຊັບສົມບັດຢູ່ ເພິ່ນວ່າ, ຂ້ານ້ອຍບໍ່ໄດ້ເຮັດບຸນ ເພິ່ນວ່ານະ, ຈັ່ງຊິມາເດືອດຮ້ອນໃຈຄືຊີ້ເດ້. ບໍ່ໄດ້ເຮັດບຸນ ບໍ່ໄດ້ເຮັດກຸສົນເລີຍນະ, ເຮົາຈະແມ່ນຊົ່ວຊ້າແທ້ເນາະ ວ່າຊັ້ນ. ອັນນີ້ເວົ້າເປັນພາສາລາວໃຫ້ຟັງເນາະ, ຄັນພາສາບາລີເພິ່ນຊິວ່າຈັ່ງຊີ້ ທຸສະວິຕະມະສະວິມຫາ ເຍສັນນາ ເຍສັນໂນ ນະທາຫາເສ ວັດສະມະເນສຸ ໂພເກສຸ ທີປັງ ນາກະມະ ອັດຕະໂນ ເພິ່ນວ່າ. ຂ້ານ້ອຍ ເພິ່ນວ່າ ເປັນມະນຸດໂພຄາ ແບບວ່າເຮົາມີໂພຄະຫຼາຍ ບໍ່ໄດ້ເຮັດບຸນເດ້ນະ, ເດືອດຮ້ອນໃຈບໍ່ລະ ໄປຕົກນະລົກຈັ່ງຊີ້ ຢາກເຮັດບຸນນະ, ມັນບໍ່ທັນການບໍ່ນະ ເຫັນບໍ່? ທຸສີວິຕະມະຊິມຫາ ຕົວທີສອງກະ ໂສກະ ທຸສະ ສະວັດສະສະຫະສານິ ປະລິປຸນນານິ ສັບພະໂສ ນິລະເຍ ປັນຈະມານານັງ ກະທາອັນໂຕ ພະວິສະຕິ. ຂ້ານ້ອຍຕົກນະລົກຢູ່ 60,000 ປີແລ້ວ ເພິ່ນວ່າ. ກະທາອັນໂຕ ມື້ໃດວ່າຊິໄດ້ອອກ ມື້ໃດຊິໄດ້ພົ້ນຈາກນະລົກນີ້ ເພິ່ນວ່ານະ. ຕົກນະລົກຢາກອອກບໍ່ໄດ້ນະ, ເຮັດບາບມານະ ຢາກອອກບໍ່ໄດ້. ມັນຕົກນະລົກແລ້ວແມ່ນບໍ່ນັ້ນນີ້? ເຮົາຊິເດືອດຮ້ອນໃຈຄືສັດນະລົກເມື່ອກີ້ນີ້ແມ່ນບໍ່ລະ? ນະ ເວົ້າມັນຈົບເລີຍເນາະ, ຄັນໄດ້ເວົ້າແລ້ວກໍໄດ້ເນາະ. ທຸສະ ນະ ນັດຖິອັນໂຕ ກຸໂຕອັນໂຕ ນະອັນໂຕ ປະຕິທິສະຕິ. ກະທາຫິ ປາປະກັງ ກຳມັງ ມະມະ ຕຸຍຫັນຈະ ມາລິສາ ນະ. ຕົວທີສີ່ ຕົວນີ້ກໍ ເຮົາຕົກລົງຢູ່ ວັດສະສະຫັດສານິ ແປວ່າເຮົາຕົກຢູ່ນະລົກມານີ້ 60,000 ປີແລ້ວ ວ່າຊັ້ນຊະ. ມື້ໃດຊິໄດ້ອອກ ວ່າຊັ້ນຊະ, ມື້ໃດຊິໄດ້ອອກຈາກນະລົກ? ແລ້ວຕົວໜຶ່ງກໍວ່າ ໂອ້ຍ ບໍ່ມີມື້ດອກ, ບໍ່ໄດ້ອອກດອກ, ບໍ່ໄດ້ອອກງ່າຍດອກ, ເຮົາບໍ່ໄດ້ໄປງ່າຍດອກນີ້. ຕົວນີ້ ຕົວສຸດທ້າຍນີ້ ຄູບາມັກຄຳເວົ້າສຸດທ້າຍຫຼາຍເນາະ. ສຸດທ້າຍກໍວ່າ ທຸສະນະໂສ ໂສຫັງ ນູນະອິນໂຕ ຄັນຕະວາ ໂຍນິງ ລັດຖານະມະນຸດສິງ ວະທັນຍູ ສີລະສຳປັນໂນ ກາຫາມິກຸສະລັງພະຫຸງ ກາຫາມິກຸສະລັງພະຫຸງ ແປວ່າຈະເຮັດບຸນໄດ້ຫຼາຍ ເພິ່ນວ່າກໍ ໂຕນີ້ເດ້ ກາຫາມິກຸສະລັງພະຫຸງ ເມື່ອເຮົາໄດ້ເປັນມະນຸດແລ້ວນີ້ນາ ຈະໃຫ້ທານ ວ່າຈະຮັກສາສິນ ຈະຮູ້ອາການຂອງຄົນຂໍ ຈະເຮັດບຸນໄດ້ຫຼາຍ ເພິ່ນວ່າຊີ້ເດ້. ເຈົ້າເບິ່ງແມ່ນນີ້ ພໍໄປຕົກນະລົກແລ້ວຈັ່ງຄິດອອກ ມັນຊິໄດ້ບໍ່ຈັ່ງຊີ້ນະ? ເຈົ້າວ່າ ມັນບໍ່ທັນແລ້ວເດ້ ເຫັນບໍ່ລະ? ບັດຕົກນະລົກມາເກີດມະນຸດອີກ ບັດນີ້ຊິຄິດອອກບໍ່ລະ? ເຮົາຊິຄິດອອກເຮັດບຸນບໍ່ລະ? ຊິຄິດວ່າ ໂອ້ ເຮົາລ່ຳລວຍມານີ້ຍ້ອນບຸນກຸສົນເດ້ນີ້ ເຮົາຊິເອົາບຸນໄປຕໍ່ບຸນກ່ອນນາ ຊິ ມັນຄິດອອກແບບນີ້ບໍ່ລະ? ເອົາໄປເຮັດບຸນບໍ່? ມີແຕ່ຊິເອົາໄປເຮັດຢ່າງອື່ນບໍ່ລະ? ນະ ໜ້ອຍຄົນໃດທີ່ວ່າຈະມາເຮັດບຸນໄດ້ນະ. ສະນັ້ນ ຜູ້ທີ່ມາເຮັດບຸນແປວ່າຜູ້ທີ່ວ່າກ້າເສຍສະຫຼະເນາະ ກ້າເສຍສະຫຼະຊັບທີ່ວ່າເຮົາມີຢູ່ນີ້ນະ ດ້ວຍຄວາມແຫນ ດ້ວຍຄວາມຍາກລຳບາກທີ່ຫາມາໄດ້ນະ. ບໍ່ແມ່ນຂອງງ່າຍນະ ຊຸມື້ນີ້ຫາເງິນຫາຄຳເນາະ ແຕ່ວ່າຍັງກ້າສະຫຼະອອກມາໄດ້ ກໍຖືວ່າເຫັນປະໂຫຍດເນາະ ເຫັນຄຸນເຫັນໂທດຂອງມັນໄດ໋ເນາະ. ບໍ່ແມ່ນວ່າຕົກນະລົກແລ້ວກໍຈັ່ງຊິມາ ຂ້ານ້ອຍຊິໃຫ້ທານນະ ຂ້ານ້ອຍມີໂພຄະຊັບຢູ່ກໍບໍ່ໄດ້ໃຫ້ທານບໍ? ສະນັ້ນເຮົາຊິບໍ່ໃຫ້ເຮົາເສຍໃຈພາຍຫຼັງແບບນີ້ເນາະ ໃຫ້ເຮົາໃຫ້ເຮັດບຸນໄວ້ໂລດເນາະ. ທານຍັງບໍ່ໄດ້ໃຫ້ ກໍຟ້າວໃຫ້ຊະ, ສິນຍັງບໍ່ໄດ້ຮັກສາ ກໍຮັກສາຊະ, ພາວະນາຍັງບໍ່ທັນຈະເລີນ ກໍໃຫ້ຈະເລີນຊະ, ຊິບໍ່ໄດ້ເດືອດຮ້ອນໃຈພາຍຫຼັງ, ບໍ່ໄດ້ມາຈົ່ມນຳຫຼັງວ່າຊັ້ນຊະ. ໃຫ້ມັນເຮັດຈົນຄັກໃຈແລ້ວນະວ່າເຮົາໄດ້ເຮັດບຸນໄວ້ແລ້ວນະ. ປຶ້ມປີຕິໃຈ ອີ່ມໃຈວ່າເຮົາໄດ້ບຸນໄວ້ແລ້ວນະ ຊັ້ນນະ. ຊິມາເສຍໃຈພາຍຫຼັງບໍ່ໄດ້ເນາະ. ເບິ່ງເວລາຢູ່ໃສເນາະ ບໍ່ເຫັນຮອດ ເອົາໄປຍັງ 10 ໂມງປະມານນີ້ບໍ່? ຍັງມີອີກບໍ່? ຍັງພໍ ຍັງໄດ້ ເອົາບໍ່ເກີນເທົ່າໃດລະ? ບໍ່ເກີນ 10 ໂມງເຄິ່ງເນາະ. ເອົາ ເປີດໂອກາດໃຫ້ຖາມເນາະ ມີແຕ່ຄູບາເວົ້າໃຫ້ຟັງເນາະ ອາດຈະໃຫ້ຖາມ ຜູ້ຂ້ອງພໍໃຈວ່າເຂົ້າໃຈບໍ່ເນາະ. ຄູບາເວົ້ານີ້ເຂົ້າໃຈບໍ່ນະ ຖາມເດ້. ບໍ່ຖາມຊິຖາມເດ້ ຄູບາຖາມເດ້ ບໍ່ຖາມ. ຖາມເດ້ ຄັນບໍ່ຖາມ ຖາມ. ໂອ້ຍ ທານຈັ່ງໃດຊິ ລາວວ່າທານຈັ່ງໃດຊິຮອດພະນິບພານ ກໍຄືເວົ້າມື້ກີ້ນີ້ເດ້. ເຮົາທານ ເຮົາຕ້ອງປາດຖະໜາຄວາມທຸກນະ ປາດຖະໜາເພື່ອຈະເຮັດບຸນ ຂໍໃຫ້ຂ້າພະເຈົ້າໄດ້ເຮັດບຸນ ຂໍໃຫ້ພະເຈົ້າໄດ້ໃຫ້ຍິນດີໃນການໃຫ້ທານ ຍິນດີໃນການແບ່ງປັນ ຍິນດີໃນການເສຍສະຫຼະ. ອັນນີ້ກໍເປັນການຕັ້ງໃຈໄວ້ດີເດ້. ຂໍໃຫ້ຂ້າພະເຈົ້ານີ້ຍິນດີໃນການໃຫ້ທານ ຍິນດີໃນການແບ່ງປັນ ຍິນດີໃນການເສຍສະຫຼະ ເປັນຜູ້ປາສະຈາກໃຈອັນຕະໜີ່ຄວາມຫວງແຫນນີ້ ຕ້ອງປາດຖະໜາແບບນີ້ ເວົ້າແບບນີ້ນີ້ ແລ້ວກໍບຸນນີ້ຈົ່ງເປັນປັດໄຈແກ່ພະນິບພານ. ໃຫ້ເຮົາມີອຸປະນິໄສໃນການແບ່ງປັນ ໃນການໃຫ້ ເຮົາຕັ້ງເຈດຕະນາ ຕັ້ງໃຈໄວ້ ຈິດໃຈເຮົາມັນກໍຊິໄປຕາມຮ່ອງຕາມຮອຍທີ່ເຮົາຕັ້ງໄວ້ນະ ຕັ້ງເຈດຕະນາໄວ້ນະ. ເວລາເຮົາມີຊັບສົມບັດມາ ຫຼືເຮົາມີສິ່ງຂອງມາ ໃຈມັນກໍ ໂອ້ ຢາກເອົາໄປເຮັດບຸນ ຢາກເອົາໄປທານ ເປັນບໍ່ຈັ່ງຊີ້ນະ? ໄດ້ມາແລ້ວ ໂອ້ ຢາກເອົາໄປເຮັດບຸນ ຢາກເອົາໄປທານ ແມ່ຂາວເປັນບໍ່ນີ້? ອັນນີ້ຄືຊິເປັນເນາະ. ໄດ້ມາແນວໃດດີໆ ຢາກເອົາໄປທານບໍ່? ບາງຄົນໄດ້ແນວດີເອົາໄວ້ກິນເນາະ ແມ່ອອກຕຽງ ໄດ້ຫຍັງດີໆ ຄືຈະໄປທານ. ອັນນັ້ນເຮົາມີອຸປະນິໄສໃນທານນີ້ເດ້ ທາລູປະນຸໄສ ເພິ່ນວ່ານະ ມີອຸປະນິໄສນ້ອມໄປໃນການໃຫ້ທານດີຈັ່ງຊີ້ນະ ເຫັນບໍ່ລະ? ອັນຄັນເວົ້ານີ້ກໍຊິຄິດອອກຢູ່ໃນເລື່ອງອະຈິດຕິດາບົດເນາະ ອະຈິດຕິດາບົດ ໃນຂໍ້ສຸດທ້າຍໃນທີ່ວ່າທ້າວສັກກະໃຫ້ພອນລາວຫັ້ນນະ ມີຂໍ້ໜຶ່ງເນາະ ຂໍ້ທີ 5 ຈື່ບໍ່ຜິດນະ ເພິ່ນຊິບອກວ່າ ເມື່ອຂ້າພະເຈົ້າໃຫ້ທານແລ້ວ ວ່ານະ ຂໍໃຫ້ຂ້າພະເຈົ້ານີ້ຢ່າເດືອດຮ້ອນໃຈພາຍຫຼັງ. ລາວຕັ້ງຄວາມປາດຖະໜາໄວ້ແບບນີ້ນະ ຢ່າເດືອດຮ້ອນໃຈພາຍຫຼັງ ແລ້ວກໍຂໍໃຫ້ເຈົ້ານີ້ຍິນດີໃນການໃຫ້ ຍິນດີໃນການແບ່ງປັນນະ. ຂໍໃຫ້ຜູ້ມາຮັບທານຂອງຂ້າພະເຈົ້ານີ້ເປັນຜູ້ມີສິນເດ້. ແລ້ວກໍຂໍໃຫ້ໂພຄະຊັບນີ້ຈົ່ງເກີດຂຶ້ນໂດຍທຳນີ້ເດ້ ລາວປາດຖະໜາ. ອັນນີ້ທ້າວສັກກະກໍເລີຍໃຫ້ພອນນີ້ນະ. ເລື່ອງເຕັມມັນຢູ່ທີ່ເຫຼັ້ມພະໄຕປິດົກເຫຼັ້ມ 60 ເນາະ ເລື່ອງອະຈິດຕິດາບົດນະ ລຸສີໝາກເມົາ ວ່າຄູບາວ່າລຸສີໝາກເມົາ ກິນແຕ່ໃບໝາກເມົານະ. ແລ້ວກະທ້າວສັກກະປອມຕົວມາຂໍນີ້ ລາວກໍເລີຍ ຖ້າວ່າທ້າວສັກກະຈະໃຫ້ພອນວ່າ ໃຫ້ພອນແບບນີ້ເດີວ່າ ຂໍໃຫ້ເຈົ້ານີ້ຍິນດີໃນການໃຫ້ ຍິນດີໃນການແບ່ງປັນ ເມື່ອໃຫ້ແລ້ວຄວາມເດືອດຮ້ອນໃຈຈະໄດ້ມີນະ. ເມື່ອໃຫ້ແລ້ວຂໍໃຫ້ສັດທາຂ້າພະເຈົ້ານີ້ເພີ່ມຂຶ້ນຍິ່ງໆຂຶ້ນໄປ. ຂໍໃຫ້ຜູ້ຮັບທານເປັນຜູ້ມີສິນນະ ນີ້ ຂໍໃຫ້ວັດຖຸທານຈົ່ງເກີດຂຶ້ນໂດຍຊອບທຳນະ. ລາວຕັ້ງໃຈໄວ້ດີເດ້ ໃນເວລາທານບໍ່. ອັນນີ້ເຮົາລະຂໍວ່າໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ເຈັບບໍ່ປ່ວຍບໍ່ໄຂ້ ມັນບໍ່ຕົງກັບບັນດິດເຂົາເຈົ້າຕັ້ງໄວ້ເນາະ. ແລ້ວກໍປາດຖະໜາພະນິບພານເນາະ ນີ້ ອັນນີ້ສຳຄັນ ຢ່າລືມເອົາຄຳວ່າພະນິບພານ. ອັນນີ້ແຫຼະ ເພາະວ່າເຮົາບໍ່ໄດ້ເຂົ້າໃຈເລື່ອງທານເນາະ. ເຂົ້າໃຈວ່າທານເຮັດຫຍັງມັນຕ້ອງທານ ມັນກໍເປັນການຊຳລະກິເລດຄວາມຫວງແຫນຂີ້ຖີ່ອອກຈາກໃຈຫັ້ນເດ້ ທານນະ. ແຕ່ວ່າໃຫ້ໄປເລື້ອຍໆນີ້ ວັດຖຸສິ່ງຂອງເຮົານີ້ເບິດບໍ່? ມັນກໍເບິດຄືກັນເດ້. ລະອີ່ຫຍັງເບິດອີກແດ່? ກິເລດທີ່ມັນຫວງແຫນໃນໃຈເຮົາ ມັນກໍເບິດຄືກັນນີ້ ມັນກໍຄ່ອຍຊຳລະໄປກັນໄປເລື້ອຍນະ ເຫັນບໍ່? ຄືຈັ່ງເຮົາຈັບດ້າມພ້າວບໍ່ດ້າມມີດນະ ເຮັດຄວາຍຂຽນ ມັນກໍຄ່ອຍແຫ້ງ ຄ່ອຍຈ່ອຍລົງໄປເລື້ອຍໆ ມັນກໍເບົາບາງ ກິເລດຄວາມແຫ້ງມັນກໍເລືອດອອກໄປ. ກໍສັງເກດເບິ່ງແມ ແຕ່ຕອນນີ້ເຮົາໄຫ້ງ່າຍບໍ່ລະ? ເອົາແມ່ອອກໄປຂາເຈົ້າເບິ່ງດູ. ຊຸມື້ນີ້ເຮົາໃຫ້ສິ່ງຂອງຄົນອື່ນໃຫ້ງ່າຍບໍ່ລະ? ນີ້ລະ. ແຕ່ວ່າການໃຫ້ເຮົາຊິຫວັງເຂົາຕອບແທນບໍ່? ຈະຫວັງວ່າເຂົາຊິໃຫ້ຄືນມາບໍ່ ຫຼືວ່າເຂົາຊິເວົ້າດີເຮັດດີບໍ່? ອັນນັ້ນບໍ່ຕ້ອງໄປຫວັງ ຫຼືວ່າຫວັງວ່າມັນດີກໍໄດ້ ມັນເປັນການສະຫຼະກິເລດຂອງເຮົາອອກຈາກໃຈ. ອັນນີ້ເປັນສິ່ງທີ່ດີ ອັນນີ້ມີປະໂຫຍດຈັ່ງຊີ້. ເຮົາຕ້ອງຕັ້ງປາດຖະໜາອອກຈາກສັງສາລະວັດນີ້ນະ ເພາະວ່າພະເຈົ້ານີ້ປາດຖະໜາກຸສົນ ປາດຖະໜາເຮັດບາລະມີມານີ້ ກໍເພື່ອວ່າຈະມາຂົນເຮົາອອກຈາກສັງສາລະວັດນີ້ ອອກຈາກຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍນະ. ບໍ່ຕ້ອງມາໂສກເສົ້າເສຍໃຈ ບໍ່ຕ້ອງມາພັດພາກຈາກກອງຮັກຂອງໃຈ ແມ່ນບໍ່ລະ? ເກີດມາແລ້ວຕ້ອງແກ່ ແກ່ມາກໍຕ້ອງເຈັບ ເຈັບມາກໍຕ້ອງຕາຍ ຕ້ອງພັດພາກຈາກຂອງຮັກຂອງຊອບໃຈເບິດ ບໍ່ມີໃຜເອົາຫຍັງໄປນຳໄດ້ຈັກຢ່າງເລີຍ. ເຮືອນຊານບ້ານຊ່ອງ ຊັບສົມບັດທີ່ເຮົາມີຫຼາຍໆນະ ເອົານຳບໍ່ໄດ້ເດ້. ແຕ່ວ່າສິ່ງນັ້ນບໍ່ແມ່ນບໍ່ຫາ ບໍ່ແມ່ນຄູບາວ່າເອົານຳບໍ່ໄດ້ ໂອ້ ຂ້ານ້ອຍຊິບໍ່ຫາແລ້ວ ເອົາໄປນຳບໍ່ໄດ້ ຊີ້ວ່າ ບໍ່ແມ່ນ. ອັນນັ້ນກໍໂງ່ຕື່ມ ອັນນັ້ນກໍໄດ້ວ່າຊັ້ນຊະ ແທນທີ່ຊິຫາເພີ່ມພູນຫຼາຍໆ. ສິ່ງເຫຼົ່ານັ້ນນັ້ນ ມັນເປັນສິ່ງທີ່ຈຳເປັນ ອຳນວຍຄວາມສະດວກໃຫ້ເຮົາໄດ້ສະດວກສະບາຍໃນໂລກນີ້ ວ່າຊັ້ນຊະ. ຖ້າເຮົາບໍ່ມີສິ່ງເຫຼົ່ານີ້ ເຮົາຊິສະດວກບໍ່ນີ້? ຊິມາຮັກສາສິນຊິໄດ້ບໍ່ນີ້? ຊິມາໃຫ້ທານໄດ້ບໍ່? ບໍ່ມີເດ້. ນາງວິສາຂາ ອະນາຖະບິນທິກາເສດຖີ ລາວລ່ຳລວຍ ລາວກໍຍັງຫາເງິນຄືກັນເດ້. ແຕ່ວ່າລາວຫາ ລາວຫາໂດຍຊອບທຳ ບໍ່ໃຫ້ມັນຜິດສິນຜິດທຳ ໃຫ້ມັນໄດ້ມາໂດຍຊອບທຳຫັ້ນນະ. ແຕ່ວ່າຄົນໃນໂລກນີ້ມັນຊິຊອບທຳບໍ່ລະ? ພໍລັກກໍລັກ ພໍຕົວະກໍຕົວະ ແມ່ນບໍ່ລະ? ມັນກໍເລີຍວ່າວັດຖຸທານເຮົາກໍບໍ່ບໍລິສຸດ ຜູ້ຮັບທານ ຜູ້ຊິໃຫ້ທານກໍຍັງບໍ່ບໍລິສຸດ ຜູ້ຮັບທານກໍຍັງບໍ່ບໍລິສຸດນີ້ ມັນບໍ່ບໍລິສຸດໄດ້ສາມການ ມັນກໍຊິໄດ້ບຸນຫຼາຍຈັ່ງໃດນັ້ນເດ້. ນະ ອົງປະກອບມັນຫຼາຍຢ່າງ ອົງປະກອບ ແຕ່ວ່າເຮົາຕ້ອງເຂົ້າໃຈ ສຳຄັນຄືເຮົາ ຄວາມເຂົ້າໃຈ. ຂອງໜ້ອຍຂອງຫຼາຍບໍ່ສຳຄັນ ແຕ່ວ່າຂອງນ້ອຍໆອັນດຽວ ວັດຖຸສິ່ງດຽວນີ້ ກໍຍັງຄືເວົ້າເມື່ອກີ້ເດ້ ບຸກຄົນໃນໂລກນີ້ໃຫ້ທານ ຖວາຍທານ ວັດຖຸສິ່ງດຽວກັນ ເຫັນເດ້ ຂອງສິ່ງດຽວກັນນະ ມີອານິສົງໄດ້ຜົນຫຼາຍບໍ່? ວັດຖຸດຽວກັນ ຂອງສິ່ງດຽວກັນ ແຕ່ວ່າເຈດຕະນາຕ່າງກັນ ເຫັນບໍ່? ແລ້ວກໍປາດຖະໜາຕ່າງກັນ ມັນກໍໄດ້ອານິສົງ ມັນກໍແຕກຕ່າງກັນ. ອານິສົງກັບຜົນຈະໄດ້ຮັບວິບາກຂອງມັນນະ ຜົນຄືວ່າ ຜົນກໍຄືວິບາກທີ່ວ່າຈະໄດ້ຮັບກັບວິບາກນະ. ແຕ່ວ່າຜົນມັນນີ້ສົ່ງມາໃສລະ? ອານິສົງຖ້າວ່າມັນກຳຈັດກິເລດເຈົ້ານີ້ ກໍຖືວ່າມີອານິສົງຫຼາຍເດ້. ແຕ່ວ່າອານິສົງຂອງການໃຫ້ທານມັນກໍຕ່າງໜຶ່ງ ຢ່າງໜຶ່ງອີກເດ້. ມີຫ້າຢ່າງທີ່ອານິສົງຂອງການທານນະ. ພະຫຸສະໂນ ປິໂຍ ໂຫຕິ ມະນາໂປ ນີ້ ມະນາແປວ່າໃຈ ພະຫຸແປວ່າຫຼາຍ. ຄົນທັງຫຼາຍເປັນທີ່ຮັກ ເປັນທີ່ຊອບໃຈຂອງຄົນຫຼາຍ. ຜູ້ໃດຮັກ ຜູ້ໃດໃຫ້ສິ່ງຂອງກັບຄົນນີ້ ເຂົາກໍຮັກເຈົ້າ ວ່າຊັ້ນນະ ຮັກເຈົ້າ ຄິດຮອດເຈົ້າເນາະ. ບໍ່ວ່າແຕ່ຄົນນະ ຂໍອະນຸຍາດເນາະ ໝາມັນກໍຍັງນຳກົ້ນເຈົ້າ ມັນໃຫ້ມັນກິນຫັ້ນນະ ວ່າຊັ້ນນະ ວ່າເຈົ້າໃຫ້ຜູ້ໃດນະ ມັນກໍຮັກ ເປັນທີ່ຮັກຂອງຄົນທັງຫຼາຍນະ. ອັນນີ້ເປັນຜົນທີ່ວ່າເຫັນໃນປະໂຫຍດ ເຫັນໃນໂລກນີ້ໄດ້ເລີຍເດ້ ບໍ່ຕ້ອງວ່າຕາຍແລ້ວກໍຮູ້ເດ້ ບໍ່ແມ່ນ. ເຫັນປະໂຫຍດໃນໂລກນີ້ເລີຍ ເຫັນຜົນໃນໂລກນີ້ເລີຍ. ເຮົາໃຫ້ຜູ້ໃດນະ ຕະຖະມັນໂຍ ປິໂຍ ໂຫຕິ ຜູ້ໃຫ້ນີ້ເປັນທີ່ຮັກແນ່ນອນ ອັນນີ້. ສັນໂຕ ສັບປຸລິສາ ວັດສະຕິ ສັດຕະບຸລຸດຄົນດີທັງຫຼາຍ ເຂົາກໍຄົບຫາເຈົ້າ. ເຈົ້າໃຫ້ທານບໍ່ລະ? ນີ້ ຖ້າເຈົ້າບໍ່ໃຫ້ນີ້ ໃຜຊິໄປຫາເຈົ້າ? ໄປເທື່ອດຽວເຂົາກໍບໍ່ໄປເລີຍລະ. ໂອ້ ລາວຂີ້ຖີ່ຫຼາຍຜູ້ນີ້ ໄປຫາກໍບໍ່ໄດ້ກິນຮອດເຂົ້າຮອດນ້ຳ. ກິນເຂົ້າກິນນ້ຳມາລະບໍ່ ວ່າຊັ້ນ. ຍັງ ວ່າຊັ້ນ. ເອົາ ກາຍມາຍັງຮ້ານເຝີ ຄືບໍ່ກິນມາກ່ອນ ວ່າຊັ້ນວ່າ. ບໍ່ແມ່ນຈັ່ງຊັ້ນນະ. ອັນນີ້ກໍບໍ່ໄປຫາຈັກເທື່ອເລີຍ ໄປເທື່ອດຽວ. ອັນນີ້ແຫຼະຄືວ່າເປັນປະຕິສັນຖານຕ້ອນຮັບເດ້. ແຂກໄປໄທມາບໍ່ ພີ່ນ້ອງມາກໍຄວນຈະເອົາມາແບ່ງປັນເດ້ ພີ່ນ້ອງ ຄືວ່າທຳພິທີກຳຫັ້ນນະ ໃຫ້ເຂົາເຈົ້າບູຊາເຂົາເຈົ້າແດ່ ໃຫ້ເຂົາເຈົ້າໄດ້ກິນນີ້. ເຮົາຕ້ອງແບ່ງປັນ ປະຕິສັນຖານເປັນສິ່ງທີ່ດີເດ້. ການຕ້ອນຮັບຂັບສູ້ນີ້ ແບ່ງປັນໃຫ້ອະມິດຕະທານນີ້ ກໍໃຫ້ທຳມະທານພ້ອມຊີ້ເດ້. ມັນກໍເລີຍວ່າສູງຂຶ້ນມາອີກເນາະ ນະ. ເວົ້າເລື່ອງທານນີ້ມັນຫຼາຍເດ້ ເວົ້າເລື່ອງທານນີ້ຫຼາຍໆເນາະ. ທຳມະທານນີ້ສູງກວ່າ ທີໜຶ່ງກະອະມິດສະທານເດ້ ວັດຖຸສິ່ງຂອງ ວັດຖຸສິ່ງຂອງ 10 ປະການນະ ວັດຖຸທານ 10 ປະການນະ ມາໃນພະສູດນີ້ 10 ປະການເນາະ. ອັນນັງ ປານັງ ຍານັງ ວັດທັງ ມາລາ ຄັນທັງ ວິເດ ອັນນີ້ເປັນພາສາບາລີເນາະ ທ່ອງໄວ້ຊີ້. ເຂົ້າ ນ້ຳ ຍານ ເຂົ້າ ນ້ຳ ຍານ ຜ້າ ມາລາ ດອກໄມ້ ຂອງຫອມ ເຄື່ອງລູບທາ ປະທີບ ໂຄມໄຟ ນີ້ ວັດຖຸ 10 ປະການນີ້ ມາທາງພະສູດ 10 ປະການ ບໍ່ເກີນນີ້ວ່າຊະ. 10 ປະການນີ້ ຄັນວ່າທາງພະສູດ ມາທາງອະພິທຳກະ ຮູບ ສຽງ ກິ່ນ ລົດ ສຳຜັດ ທຳລົມຫັ້ນເດ້. ເວລາເຮົາໃຫ້ເຮົາຊິນ້ອມໃຈວ່າໃຫ້ຮູບໃຫ້ສຽງບໍ່? ຄືຊິຄິດບໍ່ເປັນເລື່ອງນັ້ນນະ. ຄົນຄືທີ່ເປັນຄົນທີ່ວ່າຮຽນມາສຶກສາມາ ເວລາເຮົາໃຫ້ສິ່ງຂອງງາມໆ ເຮົາໃຫ້ສີພ້ອມ ໃຫ້ກິ່ນພ້ອມເດ້. ທີ່ເຮົາວັດຖຸທານທີ່ເຮົາມີນະ ໂອ້ ສີນີ້ແດງໆງາມໆເນາະ ມັກສີນີ້. ເຮົາປາລົກສີ ໃສ່ໃຈສີ ກໍເປັນ ເອີ້ນວ່າເອົາສີໃຫ້ທານເດ້. ດອກໄມ້ງາມໆ ໂອ້ ສີເຫຼືອງ ເຮົາເອົາສີເຫຼືອງນີ້ບູຊາພະເຈົ້ານີ້ ປາລົກສີ ຄິດໃຈໃຈສີ ກໍໄປເກີດເປັນເທວະດາ ກໍເປັນເລື່ອງ ວິມານເຈົ້າກໍມີແຕ່ສີເຫຼືອງເບິດເລີຍ ຖ້າວ່າເຈົ້າໃສ່ໃຈສີຕອນຕາຍນະ ນີ້ມັນຊິນຳໄປແບບນີ້ເດ້. ຈິດເຕ ອະນີຕິໂລໂກ ຈິດເປັນໂຕນຳໄປ. ນີ້ ຖ້າວ່າຈິດເຮົານີ້ເປັນບຸນ ບຸນມັນກໍນຳໄປເດ້. ຈິດເປັນບາບ ບາບກໍນຳໄປຄືກັນ. ສະນັ້ນຈິດໃຈສຳຄັນເດ້. ເຮັດບຸນມາຫຼາຍກໍຕາມແຕ່ ຖ້າວ່າຈິດຕອນຊິຕາຍນີ້ ເຈົ້າບໍ່ຄິດຮອດບຸນນີ້ ມີເລື່ອງລາວໃນການກ່ອນ ນາງມາລິກາເນາະ ເຫັນບໍ່? ລາວເຮັດບຸນຫຼາຍ ລາວເຮັດສະຖິດສະຖານ ທານອັນຍິ່ງນະ. ພຸດທະເຈົ້າອົງໜຶ່ງມີເທື່ອໜຶ່ງ ສະຖິດສະຖານ ທານອັນຍິ່ງ ລາວເຮັດຫຼາຍ. ຟັງທຳໃນພະອານົນກໍຟັງອີກ ປະຕິບັດທຳກໍປະຕິບັດ ແຕ່ວ່າຕອນຕາຍ ຈິດໃຈເສົ້າໝອງ ຄິດຮອດບາບກຸສົນທີ່ຕົວເອງເຮັດໄວ້ເດ້. ໄປອະບາຍະພູມສີ່ພຸ້ນນະ ຢູ່ບັກກັນໂດນບໍ່ ນີ້ ເຮັດບຸນມາໄດ້ຫຼາຍເດ້ ຢ່າປະໝາດເດ້ ເຮັດບຸນເຮັດທານນີ້. ແມ້ແຕ່ພະຄືກັນເນາະ ຄິດຮອດຈີວອນນີ້ນະ ກໍຍັງໄປເກີດເປັນໂຕເລັນໃນຈີວອນເບິ່ງແມ. ເຈົ້າເບິ່ງດູຈິດໃຈເຈົ້າເປັນຈັ່ງໃດລະ? ແລ້ວບັດນີ້ຈິດໃຈເຮົາໄດ້ຝຶກບໍ່ບັດນີ້ນະ? ໄດ້ຝຶກ ໄດ້ຫັດ ໄດ້ປະຕິບັດ ໄດ້ຂັດເກົາບໍ່? ໄດ້ຂົ່ມມັນຈັກເທື່ອບໍ່ລະ? ເອົາ ເຈົ້າເບິ່ງ ຫຼືວ່າໄຫຼຕາມອາລົມໄປເລື້ອຍ. ສຽງກໍມັກສຽງ ໄດ້ຍິນສຽງກໍມັກສຽງ ໄດ້ເຫັນຮູບກໍມັກຮູບບໍ່ນະ? ດຽວມັນກໍໄປຕາມ. ຖ້າເຮົາບໍ່ໄດ້ມາຝຶກຄືຈັ່ງຊີ້ນີ້ ກໍຖືວ່າຝຶກຕຽມຕົວໄວ້ນະ ຕຽມໃຈໄວ້ ຝຶກໃຈໄວ້. ຈິດເຕ ອະນິຕິໂລໂກ ຈິດເປັນຕົວນຳໄປເດ້. ສຳຄັນ ຈິດໃຈ ມະໂນວິນຍານ ພວກນີ້ເປັນຄຳດຽວກັນແຫຼະ. ຈິດໃຈ ມະໂນວິນຍານ ຄຳດຽວກັນນະ. ແລ້ວເຮົາຊິໄປໃສບັດນີ້? ເຮົາກໍເບິ່ງບັດນີ້ ຈິດຂະນະນີ້ເຮົາເປັນຈັ່ງໃດ? ໂທສະບໍ່? ໂລພະບໍ່? ເດ້ ເຮົາກໍເບິ່ງເລີຍ ຊິໄປທາງໃດນີ້ ເຫັນບໍ່? ບໍ່ໄດ້ຍາກ. ແຕ່ວ່າຈິດເຮົາມີສິນມີທຳເນາະ ມີສິນຫ້າກໍເອີ້ນວ່າເປັນມະນຸດສະທຳເນາະ. ແຕ່ວ່າສິນຫ້າເປັນມະນຸດທຳຂອງມະນຸດ ມະນຸດສະທຳຂອງມະນຸດ ມີສິນຫ້າ. ໃຈຂະນະນັ້ນເຮົາກໍເປັນມະນຸດເດ້ ມະນຸດສະເທໂວພຸ້ນນະ. ທຳມະດາວ່າເຈົ້າ ໃຈເຈົ້າເປັນມະນຸດ ໃຈເຈົ້າເປັນມະນຸດ ສະມະນຸດສະເທໂວເນາະ ມະນຸດສະພູໂຕ ໃຈມະນຸດ. ຖ້າມະນຸດສະເທໂວນີ້ ເກີດຫິລິໂອດຕັບປະ ອາຍຊົ່ວກົວບາບໃນໃຈເຮົານີ້. ຂະນະນັ້ນໃຈເຮົານີ້ເປັນໃຈເທວະດາເດ້ຕອນນັ້ນນະ. ເຖິງຮ່າງກາຍເຮົາຊິເປັນມະນຸດກໍຕາມແຕ່ ແຕ່ວ່າໃຈເປັນເທວະດາເດ້ ເອີ້ນວ່າມະນຸດສະເທໂວ. ແລ້ວເຮົາມາເບິ່ງບັດນີ້ໃຈເຮົານີ້ ມີຄວາມໂລບບໍ່ບັດລະ? ມີຄວາມໂກດບໍ່ນະ? ມະນຸດສະເປໂຕເດ້. ຖ້າວ່າຈິດໃຈໂກດ ມີໃຈໂລບນະ ມີແຕ່ຢາກໄດ້ນະ ຢາກຈະເອົາ ມີແຕ່ຢາກ ມີແຕ່ໄດ້ ອັນນີ້ ອັນໃດກໍມີແຕ່ຢາກເອົາຢາກໄດ້ເບິດຊີ້ນະ. ເຫັນບໍ່? ເຮົາເບິ່ງໃຈເຮົາໂຕນີ້ ຊິໄປໃສເຮົາກໍຮູ້ທັນທີເລີຍ ບໍ່ຕ້ອງໃຫ້ຄົນອື່ນມາພະຍາກອນດອກ. ເຮົາເບິ່ງທີ່ການກະທຳເຮົານີ້ ເຂົາຮູ້ແລ້ວວ່າເຮົາຊິໄປໃສ. ເບິ່ງຈິດເບິ່ງໃຈເຮົານີ້ວ່າສູງຫຼືຕ່ຳກໍໄປຕາມນັ້ນແຫຼະ. ໃຈຕ່ຳຫຼືໃຈສູງກໍເບິ່ງມັນແຫຼະ. ຖ້າເປັນມະນຸດນີ້ກໍຕ້ອງມີສິນຫ້າ. ຖ້າເຮົາມີສິນຫ້າ ເຮົາກໍຖືວ່າເຮົາໄດ້ເລືອກແລ້ວ ເຮົາຊິເກີດມະນຸດອີກນີ້ ສິນຫ້າມະນຸດເດ້. ມະນຸດສະທຳ ທຳຂອງມະນຸດເນາະ ເຫັນບໍ່? ເຮົາມີບໍ່ລະສິນຫ້າ? ເຮົາມີສິນແປດ. ສິນແປດເພິ່ນບອກວ່າເລືອກຊັ້ນໄດ້ເດ້ ສິນແປດນີ້ເດ້. ແຕ່ວ່າສິນຫ້າຍັງເລືອກບໍ່ໄດ້ ແຕ່ເຂົາເຈົ້າວ່າຈັ່ງຊັ້ນເນາະ. ອັນນີ້ເຂົາເຈົ້າກໍເລີຍເອົາພິຈາລະນາຕື່ມເບິ່ງວ່າມັນເລືອກໄດ້ສິນແປດ ເພາະມັນສູງເດ້ ສິນແປດນີ້ ມັນເປັນເລື່ອງກ່ຽວກັບເຮົາເດ້ນີ້. ບໍ່ກິນເຂົ້າແລງນີ້ ວິກາລະໂພ ກໍກ່ຽວກັບເຮົາແມ່ນບໍ່ນະ? ບໍ່ນອນທີ່ນອນຖົງໃຫຍ່ບໍ ບໍ່ໃຊ້ຂອງຫອມດອກໄມ້ປະດັບກາຍ ຕົກແຕ່ງຮ່າງກາຍນະ. ແຕ່ວ່າຕົກແຕ່ງຮ່າງກາຍ ຫຼົງຕົວເອງຫຼາຍກໍເຮັດຈັ່ງໃດນະ ຫຼົງຕົວເອງ. ເຮົາກໍຊິໄປໃສລະ? ກໍໄປບ້ານເກົ່າເຮົາຄືເກົ່າເນາະ ໄປບ້ານເກົ່າ. ເມື່ອກີ້ນີ້ເວົ້າເລື່ອງອັນນີ້ ວ່າຊິເວົ້າເລື່ອງອານິສົງທານກໍຍັງບໍ່ຈົບຊ້ຳເນາະ ຫ້າຂໍ້ນະ ຍັງບໍ່ຈົບ. ຮອດໃສລະເມື່ອກີ້ນີ້? ສັນໂຕ ສັບເດ ກັນລະຍາໂນ ກິດຕິໂຕ ອະປຸກຂະສະຕິເນາະ ເປັນຜູ້ມີກິດຕິສັກຊື່ສຽງອັນງາມ ກະຈອນໄປໄກເດ້ນະ. ຜູ້ໃດໃຫ້ທານນີ້ກໍຊື່ສຽງດີເນາະ. ເມື່ອກີ້ນີ້ຂໍ້ທີສອງກໍຄືວ່າ ສັດຕະບຸລຸດຄົບຫາຄົນດີ ໃຜກໍຈະເຂົ້າຫາເຈົ້າ ຄົນໃຫ້ທານບໍ່ຂີ້ຖີ່ນະ. ກິຫິທຳໂມ ກິຫິທຳໂມ ຄືວ່າຈະບໍ່ເຫີນຫ່າງຈາກທຳຂອງຄາລະວາດເດ້. ຖ້າເຮົາເປັນຄາລະວາດຍາດໂຍມນີ້ ຄວນຈະມີສິນຫ້າດີ ເພິ່ນວ່ານະ. ແຕ່ພຸດທະເຈົ້າບອກວ່າສິນແປດດີກວ່າ ເພິ່ນວ່ານະ. ພຸດທະເຈົ້າຢາກໃຫ້ຮັກສາສິນແປດເດ້. ເພິ່ນເຄີຍເວົ້າໄວ້ຢູ່ໃນພະສູດເລື່ອງທຳມິກະອຸປະສົມນະ ໄປຖາມພຸດທະເຈົ້ານະ ວ່າຂໍ້ປະຕິບັດຂອງສາວົກນະ ສາວົກທີ່ດີນະ ເປັນຈັ່ງໃດລະ? ນັກບວດທີ່ດີນະ ສາວົກທີ່ເປັນສາວົກທີ່ເປັນບັນພະຊິດ ສາວົກທີ່ເປັນຄະລະຫັດ ສາວົກທີ່ດີນີ້ ເພິ່ນເວົ້າໄວ້ໃນຫັ້ນ ເພິ່ນບອກວ່າ ຖ້າວ່າສາວົກຂອງເພິ່ນນີ້ຮັກສາສິນແປດນີ້ເປັນການດີ ເພິ່ນວ່ານະ. ໃຫ້ຍິນດີ ໃຫ້ບໍ່ຂ້າສັດ ໃຫ້ບໍ່ລັກຊັບ ໃຫ້ປະພຶດພົມມະຈັນນະ. ພົມມະຈັນກໍຄືວ່າ ທີ່ແລະນີ້ ບໍ່ມີຄູ່ມີຄຽງຊີ້ນະ ຢູ່ຜູ້ດຽວຊີ້ນະ ໃຫ້ຍິນດີໃນເພດພົມມະຈັນຊີ້ນະ. ຖ້າວ່າຮັກສາສິນແປດບໍ່ໄດ້ ກໍຮັກສາສິນສາມ ກໍຍິນດີໃນພັນລະຍາຂອງຕົວເອງຈັ່ງຊີ້ເດ້. ແລ້ວກໍບໍ່ໃຫ້ເວົ້າຕົວະ ແລ້ວກໍ ບໍ່ດື່ມສຸລາ ກະບໍ່ກິນອາຫານເລີຍທ່ຽງນີ້ ແລ້ວກະບໍ່ທີ່ນອນສູງໃຫຍ່ ບໍ່ໃຊ້ດອກໄມ້ຂອງຫອມປະດັບຮ່າງກາຍໃຫ້ເປັນເກີດກິເລດຄວາມປະໜາດນີ້ ຢາກຮັກສາສິນແປດ. ອັນນີ້ກໍພະສູດນີ້ກໍຄັກ ຕົວນີ້ພະສູດເອີ້ນວ່າທຳມິກະສູດເນາະ ໄປຖາມພະພຸດທະເຈົ້າ. ໂຕທີຫ້າ ກາຍັດຈະ ເພທາ ມໍລະນັງ ເມື່ອແຕກກາຍທຳລາຍແລ້ວ ກໍຍ່ອມເຂົ້າສູ່ສຸຄະຕິໂລກສະຫວັນ. ອັນນີ້ເປັນອານິສົງຂອງທານຄືກັນ ແຕ່ວ່າກໍຕ້ອງກັບມາເກີດອີກ ກໍຄືເວົ້າໃຫ້ຟັງນີ້ ມັນອານິສົງມັນບໍ່ແຮງຕົວນີ້ ແຕ່ວ່າອານິສົງໃດທີ່ວ່າຊຳລະກິເລດເຮົານະ ອອກຈາກໃຈນະ ຈົນເປັນອະນາຄາມີ ເປັນພະອະລະຫັນ ແລ້ວກໍບໍ່ຕ້ອງມາເກີດອີກນີ້ ກໍມີອານິສົງຫຼາຍ ຜົນຫຼາຍຢູ່ຕົວນີ້ ມີຄວາມແຕກຕ່າງກັນເນາະ. ຫ້າຂໍ້ອານິສົງນະ ຄືວ່າເປັນທີ່ຮັກ ຕົວທີໜຶ່ງເນາະ, ຕົວທີສອງ ຄົນດີຄົບຫາທີ່ຈະໄດ້ເນາະ, ຕົວທີສາມ ຊື່ສຽງອັນດີອັນງາມໄປໄກ, ຕົວທີສີ່ ຈະບໍ່ເຫີນຈາກທຳຂອງຄາລະວາດ. ອັນນີ້ເຫັນໃນປັດຈຸບັນເລີຍ ຕົວນີ້ໃນສີຫະສູດ ກໍເພິ່ນກໍເວົ້າໄວ້ກັນນີ້ເນາະ. ເພິ່ນກໍເວົ້າໄວ້ກັນ ທຳທີ່ເຫັນປັດຈຸບັນນີ້ ເຫັນຜົນໃນປັດຈຸບັນເລີຍຕົວນີ້ ສີ່ຂໍ້. ແຕ່ວ່າຂໍ້ສຸດທ້າຍນີ້ ກາຍັດຈະ ເພທາ ມໍລະນັງນີ້ ອັນນີ້ເພິ່ນບອກວ່າ ສີຫະບອກວ່າ ເຊື່ອຄຳພຸດທະເຈົ້າ ເຊື່ອພຸດທະເຈົ້າຫັ້ນນະ ວ່າຕາຍແລ້ວຍ່ອມໄປສຸຄະຕິໂລກສະຫວັນເດ້. ແຕ່ເຮົາຈະໄປສະຫວັນ ມັນກໍເຮັດດີຫັ້ນແຫຼະ. ຈະໄປສະຫວັນໄດ້ກໍເພາະບຸນນະ ຈະເປັນຄົນງາມໄດ້ກໍເພາະບຸນນີ້ເດ້. ອັນໃດກໍອາໄສບຸນເບິດເນາະ ແຕ່ວ່າບຸນມັນກໍມີຫຼາຍຢ່າງ ມີທານ ມີສິນ ມີພາວະນາ ມີອະໄວຍາວັດຈະໄມບຸນ ອ່ອນນ້ອມຖ່ອມຕົນ ມີອັນໄວຍາວັດຈະໄມບຸນ ມີການຂົນຂວາຍຊ່ວຍເຫຼືອໃນກິດທີ່ຊອບນະ ກະປະຕິທານາໄມ ກະປະຕິທານາໄມ ປັດຕານຸໂມທະນາໄມ ແບ່ງປັນບຸນ ແບ່ງປັນບຸນ ແລ້ວກະໂມທະນາບຸນ ທຳມະສະວະນາໄມ ທຳມະເທດສະນາໄມ ສະແດງທຳ ຟັງທຳ ທິດສຸສຸກຳ ໂຕນີ້ສຳຄັນກວ່າໝູ່ເບິດເລີຍ ໃນຂໍ້ 10 ຂໍ້ນະ ຄືສຳມາທິດຖິ ຄວາມເຫັນຖືກຕ້ອງເດ້. ເມື່ອເຫັນຖືກ ທຳຖືກ ຄິດຖືກເບິດ ທີນີ້ເຮົາມາຟັງທຳກໍເພື່ອໂຕນີ້ແຫຼະ ເພື່ອຈະໃຫ້ໄດ້ສຳມາທິດຖິນີ້ແຫຼະ. ສຳມາທິດຖິນີ້ມັນດີຈັ່ງໃດວະຕິ? ມັນປຽບສະເໝືອນວ່ານ້ຳທະເລ ເພິ່ນວ່ານະ ຍ່ອມໂອນໄປ ອຽງໄປ ໄຫຼໄປສູ່ພຸ້ນນະ ເໝືອນນ້ຳມັນໄຫຼໄປ ເໝືອນຂອນໄມ້ທີ່ມັນໄຫຼໄປສູ່ທະເລ ບໍ່ມີໝ່ອງຂັດຂ້ອງຄາເນາະ ເຫັນບໍ່? ສະນັ້ນ ສຳມາທິດຖິ ຄວາມເຂົ້າໃຈນີ້ຖືກຕ້ອງນີ້ດີເນາະ. ອັນນີ້ເປັນເຫດໃຫ້ເກີດກຸສົນ ກໍອາໄສສຳມາທິດຖິນີ້ແຫຼະ. ຈະຄົນເຮົາເຮັດບາບໄດ້ກໍເພາະວ່າມິດສາທິດຖິ, ຈະເຮັດບຸນໄດ້ກໍເພາະສຳມາທິດຖິເນາະ. ເອົາ ເວົ້າຈັ່ງນີ້ກໍພໍເຂົ້າໃຈເນາະ. ໃຫ້ໂອກາດຖາມອີກ 5 ນາທີ. ພໍມ່ວນລົງໃນບາດນີ້ເນາະ ຈົບແລ້ວເນາະ. ເວົ້າຫຼາຍກໍຈື່ຫຍັງບໍ່ໄດ້ເນາະ, ຈື່ບໍ່ໄດ້ກໍຈື່ວ່າບຸນແປວ່າຊຳລະກິເລດ, ບຸນແປວ່າຊຳລະກິເລດ ຈື່ເດີ. ກຸສົນແປວ່າຫຍັງ? ກຸສົນແປວ່າຕັດບາບ. ກຸດຊິເຕ ປາປະທຳເມ ເດ້ ແປວ່າຕັດບາບອອກຈາກໃຈເນາະ. ໃຫ້ຈື່ສ່ຳນີ້ເນາະ. ກໍຂໍອຳນາດບາລະມີຄຸນພະສີລັດຕະນະໄຕ ຈົ່ງມາເປັນຕະບະ ເປັນເດຊະ ເປັນເຂົ້າລາວປັດໄຈ. ຂໍໃຫ້ບຸນນີ້ຈົ່ງເປັນປັດໄຈ ໃຫ້ຜູ້ທ່ານທັງຫຼາຍຈົ່ງຈະເລີນໄປດ້ວຍສັດທາ ສີນ ສຸຕະ ຈາຄະ ປັນຍາ ເພື່ອຈະເປັນຍານາວາຂ້າມໂອຄະ ປະສົບສຸກອັນໄພບູນ ຄືມັກຜົນນິບພານໂດຍທົ່ວກັນທຸກທ່ານເທີ້ນ. ນິບພານະປັດຈະໂຍ ໂຫນຕຸ. ສາທຸ ສາທຸ ອະນຸໂມທາມິ ຂໍອະນຸໂມທະນາສາທຸກັບອາຈານແມ່ນເນາະ ເພິ່ນເທດເລື່ອງທານ ຟັງທັນເນາະ ບໍ່ທັນກໍແລ້ວໄປ ໄວ ຄົນນີ້ຄຸນກົນ ໄວລຸ້ນໄວ ຟັງທັນກໍທັນ ບໍ່ທັນກໍແລ້ວໄປ ຫຼືວ່າເປັນຄົນຄຸນກົນ ກໍບອກເພິ່ນຫຼາຍເທື່ອຢູ່ ໂອ້ຍ ເວົ້າໃຫ້ຊ້າກໍບໍ່ໄດ້ວ່າຊັ້ນ. ໂອ້ ເອົາ ຄົນເວົ້າໄວກໍໄວໄປ ບໍ່ວ່າກັນເນາະ ເວົ້າຊ້າກໍຊ້າໄປ. ອັນຈະລິດໃຜຈະລິດມັນ. ມື້ນີ້ກໍຈະມີການຖວາຍການເທດບູຊາທຳເນາະ ເຂົ້າລົງຫຼາຍ ໄວກໍຈະໄວໝົດທຸກຢ່າງ. ກຽມຕົວເດີ ເຮົາຈະອະນຸໂມທະນາເນາະ. ສາທຸ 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 ອະນຸໂມທາມິ. ຂໍອະນຸໂມທະນາສາທຸກັບຜູ້ສະແດງທຳ ແລະກໍຜູ້ຟັງທຳ ແລະກໍຜູ້ຖວາຍການເທດ. ກໍຂໍໃຫ້ໄດ້ບຸນໄດ້ກຸສົນຄືເພິ່ນວ່າແຫຼະ ເປັນເຫດເປັນປັດໄຈໃຫ້ທ່ານທັງຫຼາຍໄດ້ຊຳລະກິເລດ ເພິ່ນວ່າເມື່ອກີ້ນີ້ເນາະ. ທັນບໍ່ລະ? ຊຳລະ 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 ເມື່ອກີ້ນີ້ໄດ້ຍິນຢູ່ ຊຳລະກິເລດເນາະ ເອົາກິເລດອອກ ຄວາມໂລບ ຄວາມໂກດ ຄວາມຫຼົງ ຄວາມຂີ້ຖີ່ຂີ້ໜຽວ ໄລ່ຂາວໄປເນາະ. ເອົາບຸນນີ້ລະໄລ່ເອົານ້ຳດີ ແລ້ວເອົານ້ຳດີໄປລ້າງນ້ຳເສຍ. ອຸປະມາແນວນີ້ນະ ມັນຊິເຂົ້າໃຈເນາະ. ເວລາມັນເປັນ ມັນສົກກະປົກ ພົກເຊື້ອເຮື້ອລັງ ຍັງບໍ່ສະອາດ ເອົານ້ຳມາລ້າງອອກໄປ ນີ້ ເອົາແຄບມາສູບູລ້າງ ກໍສະອາດຂາວ ແລ້ວກໍມີກິ່ນຫອມບໍລິສຸດຫັ້ນເດ້. ເປັນຈັ່ງຊັ້ນ ກຳຈັດແນວນັ້ນເນາະ ກຳຈັດອອກຈັ່ງຊັ້ນ. ຍັງບໍ່ທັນແລ້ວຫວາ ຈັ່ງໃດ? ໂອ້ ມີເຈົ້າພາບຫຼາຍເນາະ. ເອົາ ຂຽນໃຫ້ເບິດເລີຍ. ໂອ້ ມີເຈົ້າພາບຫຼາຍດີ ສາທຸ ສາທຸ. ເອົາ ຂຽນດ້ວຍມືຕົວເອງເລີຍເດີ ແມ່ຂາວເດີ. ຜູ້ໃດມີຫຍັງກໍຂຽນດ້ວຍມື ຂຽນດ້ວຍມືໄດ້ບຸນຫຼາຍເດ້ ເພິ່ນວ່າ. ອ້າວ ສາທຸ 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 ອະນຸໂມທາມິ. ອ້າວ ໂອ້ ໄດ້ຮອດພຸດທະຮູບ. ອ້າວ ສາທຸ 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 ອະນຸໂມທາມິ. ນິບພານັດສະປັດຈະໂຍ ໂຫຕຸ ເດີ ຜູ້ໃດກໍໄດ້. ຂໍກຸສົນຜົນທານທີ່ຜູ້ຂ້າໄດ້ເຮັດ ຈົ່ງເປັນປັດໄຈເຖິງມັກເຖິງຜົນເຖິງພະນິບພານເທີນ ຈັ່ງຊີ້ນະ. ຈະໄດ້ອານິສົງຫຼາຍອັນນີ້ເນາະ. ຖ້າວ່າປາດຖະໜາຢາກລ່ຳຢາກລວຍ ຢາກຮັ່ງຢາກມີ ຢາກໄປເຈົ້າເປັນນາຍ ຢາກໄປເປັນເທບບຸດເທວະດາ ອິນພົມຍົມຍັກແບບນີ້ກະ ອານິສົງກໍຈະລົດນ້ອຍຖອຍລົງ ເພິ່ນວ່າ. ຢູ່ທີ່ປັນຍານຳເດ້ເນາະ ປັນຍາເດ້. ຖ້າປາດຖະໜາແລ້ວຂໍໃຫ້ຜູ້ຂ້າພົ້ນທຸກເດີ ເຖິງພະນິບພານເດີ ຈັ່ງຊີ້ ກະແມ່ນປາດຖະໜາແບບນີ້ ແມ່ນປາດຖະໜາພົ້ນທຸກ ມີປັນຍາຫຼາຍເນາະ ກໍຈະອອກຈາກທຸກ ຈະອອກເຖິງພະນິບພານແບບນີ້ ອານິສົງກໍຈະແຮງ. ເອົາ ກໍມີເຈົ້າພາບເຈົ້າສັດທາເນາະ ກ່ອນຈະໃຫ້ພອນຮັບພອນເດີ ກໍມີເຈົ້າພາບມື້ນີ້ກໍມີອາຫານເພນ ແລ້ວກໍນ້ຳປານະ ແມ່ຕູ້ວັນ ຄຸນວິສິດ ຢູ່ທີ່ຕະຫຼາດເຊົ້າ ແໜມເຂົ້າ 10 ກິໂລ ສົ້ມປາ 5 ກິໂລ ແລ້ວກະແມ່ຂາວແຂກ ມະນີວັນ ຫຼວງໂຄດ ຫຼວງລາດ ແລະ ບໍລິວານ ນ້ຳເຕົ້າຫູ້ຮ້ອນ 1 ລ້ານກີບ ກໍຂໍອະນຸໂມທະນາ ສາທຸ. ແລ້ວກໍມີເຈົ້າພາບມາອີກເນາະ ກໍຄືຄອບຄົວແມ່ຕູ້ອ່ອນສີ ພ້ອມດ້ວຍລູກຫຼານຍາດພີ່ນ້ອງ ກໍໂມທະນາອາຫານ ແລະ ນ້ຳປານະ ໃນງານກຳມະຖານ ເປັນມູນຄ່າ 6 ລ້ານກີບ ກໍຂໍອະນຸໂມທະນາ ສາທຸ. ໃຫ້ບຸນຄ້ຳບຸນຊ່ວຍ ມີຄວາມສຸກຄວາມຈະເລີນ ມີຄວາມສຸກກາຍສະບາຍໃຈ ເປັນປັດໄຈເຖິງມັກເຖິງຜົນເຖິງພະນິບພານ. ແລ້ວກໍຍັງມີເຈົ້າພາບໄປອີກ ນາງພອນທິວາເນາະ ໂພທິຈັນ ແລ້ວກໍທ້າວແສງ ແສງມະຈັນ ແສງພະຈັນບໍ ມະຈັນເນາະ ໂພທິຈັນເນາະ ອັນນີ້ກໍຮ່ວມບຸນກຸສົນນຳ ຖວາຍປັດໄຈສີ່ຄະນະສົງວັດປ່ານາດີ ງານປະຕິບັດທຳ ເປັນພາສາອັງກິດອ່ານບໍ່ອອກ ອ່ານພາສາລາວອອກກໍພໍແລ້ວເນາະ ແມ່ຂາວອິນທະນົງ ພານຸວົງ ພ້ອມດ້ວຍອ້າຍມີ ແລ້ວກະໂນ USA ຂໍອຸທິດບຸນກຸສົນໃຫ້ພໍ່ພັນໄທ ພໍ່ຄຳຜົງ ສຸລິໂຍ ແລ້ວກະນາງແອດດາ ແສງມະນີ ຮ່ວມປັດໄຈຖວາຍຄະນະສົງ ແລ້ວກະນາງອັກສອນສະຫວັນ ອີ່ຫຍັງນໍນີ້ເນາະ ແກ່ນທອງດີ ຮ່ວມຖວາຍປັດໄຈກັບຄະນະສົງ. ໂອ້ ກໍອະນຸໂມທະນາສາທຸເນາະ ອ່ານຜິດໆຖືກໆກໍຂໍອະໄພເດີ ບໍ່ໄດ້ເກັ່ງອັກສອນສາດ ຂຽນມາໄດ້ກໍອ່ານໄປແນວນັ້ນແຫຼະເນາະ. ກໍຂໍອະນຸໂມທະນາສາທຸກັບເຈົ້າພາບເບິດທຸກຜູ້ທຸກຄົນທີ່ໄດ້ມີສັດທາ ໄດ້ຖວາຍຈະຕຸປັດໄຈ ອາຫານ ເຄື່ອງດື່ມ ແລ້ວກະມູນຄ່າຕ່າງໆ ທີ່ຮ່ວມມາໃນງານນີ້. ສ່ວນຜູ້ໃດຖືກເວລາໃດ ມື້ໃດ ວັນໃດ ກໍບໍ່ໄດ້ສຳຄັນອີ່ຫຍັງ ຈັ່ງໃດກໍໄດ້ເຮັດບຸນໄປແລ້ວ ສະຫຼະໃຫ້ຂາດເນາະ ເຮັດໃຫ້ຂາດ ເພິ່ນບອກວ່າຂວ້ຳເລີຍເນາະ ເຮັດໝໍ້ຂວ້ຳ ຄືໃຫ້ມັນຂາດ ບໍ່ຕ້ອງໄປສົນໃຈວ່າເພິ່ນຊິໄປເຮັດຫຍັງກະຢ່າ ມັນເປັນບຸນກຸສົນແລ້ວ. ແລ້ວຖ້າເຮັດບຸນຈັ່ງຊີ້ແລ້ວເນາະ ກໍສະຫຼຸບໃຫ້ຟັງວ່າ ຖ້າຢາກປາດຖະໜາກໍໃຫ້ປາດຖະໜາໃຫ້ເປັນ. ຖ້າປາດຖະໜາບໍ່ເປັນ ມັນຈະມາພັນຄໍເຈົ້າ, ຈະມາຜູກຂາເຈົ້າ, ຈະເປັນເຊືອກຜູກຄໍ ປອກຜູກສອກ ປອກສຸບຕີນ. ປາດຖະໜາຢາກໄດ້ເມຍງາມໆ ເອົາຕິເຈົ້າ ໄປບວດໄດ້ບໍ່ລະ? ປາດຖະໜາຢາກໄດ້ຜົວຫຼໍ່ ເອົາຕິລະ ເຈົ້າຊິໄປໃສໄດ້? ປາດຖະໜາຢາກໄດ້ລູກໄດ້ຮັງ ຢາກມີຊັບສົມບັດເຫຼົ່ານັ້ນ ຈະມາຜູກເຮົາ ຈະມາເປັນເຄື່ອງຜູກ ເປັນເຄື່ອງເນີນຊ້າ ເປັນປະປັດຈະທຳ ບໍ່ໃຫ້ເຮົາອອກຈາກວັດຕະສົງສານໄດ້. ກຸສົນຊະນິດນີ້ກຸສົນອ່ອນ ເພິ່ນເອີ້ນວ່າ ວັດຕະຄາມິນີກຸສົນ. ກຸສົນທີ່ຍັງວົນວຽນຢູ່ໃນວັດຕະສົງສານ ບໍ່ສາມາດຈະຂ້າມພົ້ນໄປສູ່ມັກຜົນນິບພານໄດ້. ມັນກໍເລີຍຄາ ເຫັນບໍ່ ເຮົາປັດຈຸບັນນີ້ເຮົາເບິ່ງກໍຮູ້ ແຮ່ງລວຍແຮ່ງຕິດ ແຮ່ງລວຍແຮ່ງຫຍຸ້ງ ແຮ່ງລວຍແຮ່ງມີບັນຫາ ໄປໃສກໍບໍ່ໄດ້ ເອົາມາແບກ ເອົາມາຫາມ ມາຍຶດມາກອດໄວ້ ໄປບໍ່ໄດ້ ບໍ່ປ່ອຍບໍ່ວາງ. ເນຍ ຕົວເອງເຮັດໃຫ້ຕົວເອງໄດ້ນະ ຕົວເອງເຮັດໃຫ້ຕົວເອງ. ຖ້າວ່າປາດຖະໜາຂໍໃຫ້ຜູ້ຂ້າພົ້ນທຸກ ພົ້ນທຸກ ພົ້ນອາສະວະກິເລດ ເຖິງມັກຜົນພະນິບພານ ຖ້າປາດຖະໜາຊີ້ມັນຂາດເດ້. ເຮົາບໍ່ໄດ້ປາດຖະໜາເອົາຊັບສົມບັດ ບໍ່ໄດ້ປາດຖະໜາເອົາກາມ ບໍ່ໄດ້ປາດຖະໜາຫຍັງ. ເນຍ ບັດນີ້ໄດ້ມາຢູ່ ເກີດມາກໍລວຍອີ່ຫຼີ ລວຍ ເກີດມາເປັນເຈົ້າເປັນນາຍ ເປັນພະລາຊາມະຫາກະສັດກໍຈິງ ແຕ່ວ່າບໍ່ຕິດ ບໍ່ໄດ້ປາດຖະໜາເອົາ. ຊ້ຳຍັງກຽດຊັງຊ້ຳ ຍັງບໍ່ເຫັນໂທດເຫັນໄພ ຍັງບໍ່ມັກຊ້ຳ. ຄືຂ້ອຍເວົ້າມື້ນັ້ນເດ້ ໄປຕາຍແລ້ວເປັນເທບພະບຸດແມ່ນບໍ່ລະ? ພະນະບໍດີເປັນເທບພະບຸດ ບັດນີ້ໄປເຫັນນາງຟ້າຄືນາງປີສາດ ໄປເຫັນຕົ້ນໄມ້ທິບ ຕົ້ນໄມ້ຜີປາສາດ ຕົ້ນໄມ້ຕາຍຊາກ ໄປເຫັນຫໍປາສາດຕູບຜີ ລອງຈະຄິດເບິ່ງດູ ເພິ່ນກຽດຊັງສິ່ງເຫຼົ່ານີ້ ເພິ່ນບໍ່ຢາກໄດ້ນະ ເພິ່ນກໍເລີຍເວົ້າຕຳໜິແຮງເນາະ. ເປົ້າໝາຍເພິ່ນ ເພິ່ນຢາກພົ້ນທຸກ ເພິ່ນຢາກເຖິງພະນິບພານ ແຕ່ມັນບໍ່ເຖິງ ເຫັນບໍ່? ຄວາມກຽດຊັງຂອງເພິ່ນ ຄວາມເບື່ອໜ່າຍຂອງເພິ່ນຂະໜາດນັ້ນນະ ເຈົ້າຄິດລອງເບິ່ງດູ ເພາະເພິ່ນບໍ່ໄດ້ປາດຖະໜາເອົາ ເພິ່ນປາດຖະໜາພະນິບພານ ແຕ່ມັນບໍ່ເຖິງພະນິບພານ ມັນກໍເລີຍໄດ້ຜ່ານສິ່ງເຫຼົ່ານີ້ໄປ. ຂ້ອຍອຸປະມາຢູ່ເລື້ອຍໆເນາະ ເຈົ້າເດີນທາງໄປວັງວຽງກໍດີ ຫຼວງພະບາງກໍດີເນາະ ຈຸດໝາຍເຈົ້າຢູ່ໝ່ອງຫັ້ນ ບັດນີ້ທາງຜ່ານໄປນີ້ນະ ເຈົ້າໄປເຫັນຮ້ານອາຫານ ໂອ້ຍ ຫິວເຂົ້າກໍແວະໄປກິນອາຫານ ກິນອີ່ມແລ້ວກໍຍ່າງຕໍ່ ເອ ໄປຮົ່ມໄມ້ ໂອ້ ຮົ່ມໄມ້ນີ້ເຢັນເນາະ ພັກຜ່ອນຈັກໜ້ອຍກ່ອນ ໄປແວະພັກຜ່ອນ ມີແຮງແລ້ວກໍຍ່າງຕໍ່ ໄປເຫັນວັງນ້ຳ ຫ້ວຍນ້ຳ ໜອງນ້ຳເນາະ ໃສໆ ໂອ້ຍ ອາບນີ້ກ່ອນ ອາບແລ້ວກໍໄປຕໍ່ ບໍ່ໄດ້ໄປຕິດຢູ່ແຖວນັ້ນ ບໍ່ໄດ້ໄປຕິດຢູ່ຮ້ານອາຫານ ບໍ່ໄປຕິດຢູ່ຮົ່ມໄມ້ ບໍ່ໄດ້ໄປຕິດຢູ່ວັງນ້ຳ ບໍ່ໄດ້ໄປຕິດທີ່ໃດເລີຍ ແຄ່ທາງຜ່ານຊື່ໆ ມະນຸດສົມບັດ ສະຫວັນສົມບັດ ພົມສົມບັດ ທາງຜ່ານຊື່ໆ ເພາະບໍ່ໄດ້ປາດຖະໜາເອົາ ບໍ່ຢາກໄດ້ ບໍ່ຕ້ອງການ ແຕ່ມັນໄດ້ມາຊື່ໆ ຄືແນວເຮົາບໍ່ຢາກໄດ້ນີ້ ເຂົາເອົາມາໃຫ້ເປັນຈັ່ງໃດ? ເຮົາບໍ່ຢາກໄດ້ ເຂົາເອົາມາໃຫ້ເປັນຈັ່ງໃດ? ອາຈານ ຂ້ານ້ອຍຊິເອົາລົດຫ້າງມາໃຫ້ເດີ ເຂົາກໍຊິວ່າຜີບ້າເດ້ ຂ້ອຍບໍ່ຢາກໄດ້ເດ້ ຂ້ານ້ອຍຊິເອົາເຮືອບິນຫ້າງມາໃຫ້ ບໍ່ເອົາ ຍັງບໍ່ເອົາ ກໍຍັງວ່າ ຊິເອົາມາໃຫ້ກໍບໍ່ເອົາ ບໍ່ຢາກໄດ້ນະ ເປັນຈັ່ງຊັ້ນ. ຂ້ານ້ອຍຊິເອົາສົບມາໃຫ້ເດີ ເອົາມາເຮັດຫຍັງ? ແນວຂ້ອຍບໍ່ຢາກໄດ້ ຊີ້ນະ. ມັນອຸປະມາໃຫ້ຟັງຊີ້ນະ ໃຫ້ແຈ້ງ ໃຫ້ເຂົ້າໃຈແຈ້ງໆ. ຖ້າແມ່ນຂ້ອຍແນວຂ້ອຍຢາກໄດ້ເນາະ ຂ້ານ້ອຍຊິເອົາໄອແພັດ ໄອໂຟນເນາະ 15 16 ມາໃຫ້ເດີ ໂອ້ໂຫ ແມ່ນບໍ່ລະ? ແມ່ນແນວເພິ່ນຢາກໄດ້ຫັ້ນນະ ຍຶດປຶບປັບໂລດເດ້ ປັບລັອກໂລດເດ້ ບໍ່ໄດ້ປ່ອຍເດ້ ນີ້ ຍຶດໂລດເດ້ ຂອງກູ ຂອງກູ ຂອງກູ. ເປັນຈັ່ງຊັ້ນ. ສະນັ້ນນີ້ ຖ້າຢູ່ທີ່ເຮົາເອງ ເຮົາມັກແຕ່ດຽວນີ້ນະ ເຮົາເລີຍປາດຖະໜາເອົາ ມັນກໍເລີຍຕິດແຕ່ດຽວນີ້ ແມ່ນຕົວະ. ຢ່າໄປຮອດຊັ້ນນະ ມັນຍຶດແລ້ວ. ຂ້ານ້ອຍປາດຖະໜາຫຍັງ ປາດຖະໜາ ແລ້ວບາງຄົນເນາະ ນະ ຂ້ອຍກັບເຈົ້ານີ້ຂໍໃຫ້ໄດ້ຮ່ວມຮັກກັນຕະຫຼອດໄປເດີ ເອົາອີກແລ້ວ ປາດຖະໜາເອົາກໍຍັງວ່າ ເຫັນກັນກໍແປັບເລີຍ ບຸບເພສັນນິວາດເນາະ ປິ່ງຂຶ້ນມາເລີຍບາດນີ້ນະ ເອົາ ເອີ້ນວ່າຫຍັງເນາະ? ບຸບເພສັນນິວາດນີ້ຖືກແລ້ວລະ ຖືກແລ້ວ. ເຫັນນີ້ ໂອ້ ເຈັບຫົວຊິຂາດ ເອົາ ກໍເຈົ້າປາດຖະໜາໃສ່ກັນ ເຈົ້າກໍຂອດໃສ່ກັນເນາະ ສະຫາກັນ ໄອ້ພວກໜຶ່ງນີ້ ລົດຊາດໄດ້ຄອຍໄດ້ຂາໄດ້ຕີເຈົ້າເດີ ອັນນີ້ປາດຖະໜາເວນໃສ່ກັນ ເຫັນກັນຊັງກັນຊິຂ້າກັນ ກໍຢູ່ນຳເຈົ້າຫັ້ນນະ ນີ້ກໍໄດ້ ແມ່ນບໍ່ລະ? ເຈົ້າເຮັດຈັ່ງຊີ້ ມັນກໍເລີຍເປັນຈັ່ງຊີ້. ເວົ້າຫຼາຍກໍຊິບໍ່ໄດ້ສັນເຂົ້ານີ້ ຮູ້ແລ້ວ ພໍກ່ອນ. ຊິເຊົາລະ ເບິ່ງໂມງລະ ຖ້າມີເວລາກໍຊິນຳກວ່ານີ້ຢູ່. ເລີ່ມຊິຂຶ້ນແລ້ວ. ເອົາ ສະນັ້ນເນາະ ປາດຖະໜາກໍໃຫ້ເປັນ ໃຫ້ທານກໍເປັນ ເຮັດບຸນກໍເປັນ ປາດຖະໜາກໍເປັນນະ. ຖ້າຢູ່ນຳໂລກໄດ້ ຈະຢູ່ເປັນນະ ບໍ່ມີບັນຫາ. ຖ້າຢູ່ບໍ່ເປັນລະເຈັບໂລດ. ພະພຸດທະເຈົ້າເພິ່ນນະເກີດນຳ ເພິ່ນມີກິເລດກໍມີ ເກີດມານະ ພໍ່ກໍກິເລດ ແມ່ກໍກິເລດ ກໍຢູ່ກັບຄົນນຳກິເລດ ແຕ່ເພິ່ນບໍ່ມີກິເລດ. ພະພຸດທະເຈົ້າເຮັດໄດ້ຈັ່ງໃດ? ຄືດອກບົວນະ ເກີດໃນນ້ຳໃນຕົມ ແຕ່ບໍ່ຕິດນ້ຳ ບໍ່ຕິດຕົມ. ນີ້ ຢູ່ເປັນນະ ບໍ່ທຸກເດ້ ບໍ່ໄປຍຶດຫັ້ນ ບໍ່ໄປຍຶດນີ້ ເອົາຂອງກູ ຂອງກູ. ບາງຄົນມາ ໂອ້ໂຫ ຕົ້ນໄມ້ນີ້ງາມເນາະ ຢາກໄດ້ ວ່າ ຢາກໄດ້ຂອງຕົ້ນໄມ້ວັດ. ອັນເນາະ ອາຈານແປຮູບນະນີ້ ມາຍຸໃຫ້ແປຮູບຕົ້ນໄມ້. ບາດເຮົາລະວ່າ ງາມເນາະ ທຳມະຊາດເນາະ ຮົ່ມເຢັນ. ເຫັນອັນໃດກໍຢາກໄດ້ ໂອ້ ກໍໂພດດອກ ອັນນີ້ກໍໄດ້ເນາະ. ລະຊິເອົາເບິດເດບໍ່? ລະຊິເອົາທັງໂລກນີ້ເອົາບໍ່ລະ? ໃຫ້ແມ່ເອົາທັງໂລກນີ້ກໍເອົາໄດ້ນະ. ຈັກເພິ່ນຊິເອົາໄປເຮັດຫຍັງກໍບໍ່ຈັກ. ບາງຄົນຂ້ອຍກໍ ເຂົາເຈົ້າເວົ້າໃຫ້ຟັງ ຂ້ອຍກໍ ໂອ້ ໜ້າຂົນຫົວລຸກເດ້. ເຮີ້ຍ ດິນຕອນນີ້ຄືງາມແທ້ວ່າ ຂອງໃຜ? ໄປສືບເບິ່ງດູ. ອ້າວ ກໍຂອງທ່ານນັ້ນແຫຼະ. ປາດໂທ້ ດິນບ່ອນໃດກໍແມ່ນຂອງເພິ່ນເບິດ ຈົນລືມຈົນຫຼົງ ແລະຊື້ຖິ້ມ ຊື້ຖິ້ມ ຊື້ຖິ້ມ ຈັກມັນຊິໄດ້ປະໂຫຍດອີ່ຫຍັງ. ອັນນີ້ກໍໄດ້ ຫຍັງວ່າ ອັນນີ້ກໍ ອັນຢາກໄດ້ຫັ້ນນະ ມັນບໍ່ອີ່ມດອກ. ນັດຖິຕັນຫາ ສະມານັດຖີ ແມ່ນ້ຳຄືສະເໝີດ້ວຍຕັນຫາບໍ່ມີເດ້. ຄວາມອີ່ມຄວາມຢາກຕ້ອງຈັດການ ຕ້ອງມັກນ້ອຍສັນໂດດ ຕ້ອງເຫັນໂທດເຫັນໄພ ຕ້ອງເອົາອອກ. ໄປເອົາມັນບໍ່ໄດ້ນະ ມັນຕິດເດ້ ແນວອັນນີ້ນະ. ຄືກິນເຫຼົ້ານີ້ ກິນໃຫ້ມັນເບື່ອກ່ອນແລ້ວ ກິນເບິ່ງດູ ມັນເບື່ອບໍ່? ຫຼິ້ນໄພ້ໃຫ້ມັນເບື່ອເບິ່ງດູ ມັນເບື່ອບໍ່? ມັນບໍ່ໄດ້ເບື່ອເດ້ ແນວນີ້ນະ ຢ່າໄປຖ້າມັນເດ້. ໂອ້ ເວົ້າຫຼາຍຢາຍຫ່າງເນາະ. ເອົາ ຂໍອະນຸໂມທະນາຈົບໄປນີ້ເດີ ຈົບຊະກ່ອນ. ກໍຂໍໃຫ້ທ່ານທັງຫຼາຍເນາະ ຈົ່ງມີສະຕິ ມີສະມາທິປັນຍາເດີ ເປັນປັດໄຈເຖິງມັກເຖິງຜົນ ເຖິງພະນິບພານເບິດທຸກຜູ້ທຸກຄົນ ພົ້ນອາສະວະ ພົ້ນກິເລດເດີ. ເອົາ ຄາລະວະທຸ. ກາເຍນະ ວາຈານະ ວະ ເຈຕະສະວະ ພຸດເທ ກຸກຳມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄັນຫາຕຸ ອາຈາຍັນຕັງ ຕະເລສັງ ວາລິຕຸງ ວະ ພຸດເທ ພຸດທັງ ຊີວິຕັງ ຍາວະ ພານັງ ສະລະນັງ ຄັດສາ ກາເຍນະ ວາຈານະ ວະ ເຈຕະສະວະ ທຳເມ ກຸກຳມັງ ປະກະຕັງ ມະຍາຍັງ ທຳໂມ ປະຕິຄັນຫາຕຸ ອາຈາຍັນຕັງ ສັງວາລິຕຸງ ວະ ທຳເມ ທຳມັງ ຊີວິຕັງ ວະ ນິບພານັງ ສະລະນັງ ຄັດສາ ກາເຍນະ ວາຈານະ ວະ ເຈຕະສະວະ ສັງເຄ ກຸກຳມັງ ປະກະຕັງ ມະຍາ ສັງໂຄ ປະຕິຄັນຫາຕຸ ອາຈາຍັນຕັງ ສັງວາລິຕຸງ ວະ ສັງເຄ ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປາປັງ ພຸດທັງ ທຳມັງ ສັງຄັງ ອາໂຫສິ ສາທຸ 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 ອະນຸໂມທາມິ. ຕໍ່ໄປກໍຕຽມຕົວຮັບພອນຈາກຄະນະພະເຈົ້າພະສົງ. ຍະຖາ ວາລິວະຫາ ປູຣາ ປາລິປູເຣນຕິ ສາຄາລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິດຊິຕັງ ປັດຕິຕັງ ຕຸມຫັງ ຂິບປະເມວະ ສະມິດສະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນິໂຊ ຕິລະໂສ ຍະຖາ ປີຕິໂຍ ວິວັດ ສະຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ອະພິວາທະນະສີລິສສະ ນິດຈັງ ວຸດທາ ຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຍານາມະດາຊິເມ ອາກາຊິເມ ຍາຕິມິດຕາສະຂາຈະເມ ເປຕານັງ ທາສະ ປຸເພ ກະຕາມະນຸດສານັງ ນາຫິ ລຸນນັງ ວາ ໂສໂກ ວາ ຍາ ວັນຍາ ປະລິເທວະນາ ນາຕັງ ເປຕານາມັດທາຍາ ທັນຕິ ຍາຕະໂຍ ອາຍັນຈະ ໂຄ ທັກຂິນາ ທິນນາ ສັງຄະມິ ສຸປະຕິດຖິຕາ ໂສ ອຸປະກັບປະຕິ ໂສ ຍາຕິທຳໂມ ຈະ ອາຍັງ ນິທັດສິໂຕ ເປຕານະ ປູຊາ ຈະ ກະຕາ ອຸລາລາ ພະລັນຈະ ພິກຂູນາມະນຸປະທິນນັງ ປຸນຍັງ ປະສຸຕັງ ອະນັບປະຄັນຕິ ເມດຕາ ກະລຸນາ ມຸທິຕາ ອຸເປກຂາ ສັບເພ ສັດຕາ ສຸຂິຕາ ໂຫນຕຸ ສັບເພ ສັດຕາ ໂຫນຕຸ ສັບເພ ສັດຕາ ອະນີຄາ ໂຫນຕຸ ສັບເພ ສັດຕາ ສຸຂີ ອັດຕານັງ ປະລິຫະລັນຕຸ ສຸຂີ ສຸຂີ ປະຕິສັງຂາ ໂຍນິໂສ ວາມິ ເນວະ ທະວາຍະ ນະມະທາຍະ ນະມັນດະນາຍະ ນະວິພູສະນາຍະ ຍາວະເທວະ ອິມັສສະ ກາຍັສສະ ທິດຖິຍາ ຍາປະນາຍະ ວິຫິງສຸປະລະຕິຍາ ລິຍານຸກະຫາຍະ ອິຕິ ປຸຣານັນຈະ ເວທະນັງ ປະຕິຫັງຄາມິ ນະວັນຈະ ເວທະນັງ ເທສາມິ ຍາຕະລາຈະ ເມ ພະວິສະຕິ ຈະ ພະສຸວິຫາໂຣ ຈາຕິ. ນິມົນຄູບາອາຈານອະປະໂລກ. ໜຶ່ງ ສອງ ຂໍໂອກາດພະເຖລະ ສົມມຸດ